ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ມື້ນີ້ມາຕໍ່ ບໍ່ໄດ້ຮຽນຈັກອາທິດ? ສອງອາທິດ. ເສຍດາຍບໍ່ ຫຼືວ່າສະບາຍໃຈ? ເສຍດາຍ. ແມ່ໝອນນີ້ເສຍດາຍວ່າຊັ້ນ. ຮະ? ຮຽນເຄິ່ງປີ ພັກເຄິ່ງປີ ແລະ ແຕ່ລະເຄິ່ງປີຮຽນແຕ່ວັນອາທິດ ແຕ່ລະວັນອາທິດ ບາງອາທິດກໍຍັງໄດ້ພັກອີກ. ຈົບໄດ້ແນວໃດນີ້ເນາະ? ໜິງ ປະລິເສດ 8 ຮຽນເລື່ອງຫຍັງ? ປັດໄຈມີຈັກໄລຍະ? ຄື ວ່າ ຍັງມີວ່າ ສະແດງວ່າບໍ່ແມ່ນຄວາມຮູ້ຂອງຕົນເນາະ. ອັນນີ້ຄວາມຮູ້ໃນຕຳລາ ຄວາມຮູ້ໃນຕຳລາ. ປະລິເສດ 8 ເຮົາຮຽນຈົບໄປແລ້ວ ເລື່ອງຂອງປັດໄຈ. ປັດໄຈມີສອງໄນຍະ ຄື ປະຕິດຈະສະມຸບປາທະໄນ ແລະ ປັດຖານະໄນ. ປະຕິດຈະສະມຸບປາທະໄນ ເວົ້າເລື່ອງຂອງສິ່ງທີ່ເປັນພຽງແຕ່ປັດໄຈເທົ່ານັ້ນ ວ່າສິ່ງນີ້ມີ ສິ່ງນີ້ຈຶ່ງມີ. ຢ່າງເຊັ່ນ ອະວິດຊາເປັນປັດໄຈຈຶ່ງມີສັງຂານ, ສັງຂານເປັນປັດໄຈຈຶ່ງມີວິນຍານ ເປັນຕົ້ນ. ສ່ວນປັດຖານະໄນ ໄປອະທິບາຍເຂົ້າໄປອີກວ່າ ອະວິດຊາເປັນປັດໄຈຈຶ່ງມີສັງຂານນັ້ນ ເປັນປັດໄຈແບບໃດ? ໂດຍເຫຕຸປັດໄຈບໍ? ສະຫະຊາຕະປັດໄຈບໍ? ອັນຍະມັນຍະປັດໄຈບໍ? ຕ່າງຫາກອີກ. ປັດຖານະໄນຈຶ່ງເປັນໄນຍະທີ່ເລິກເຊິ່ງກວ່າ, ເປັນໄນຍະທີ່ເລິກເຊິ່ງກວ່າ. ພວກເຮົາຖືວ່າໄດ້ຮຽນຈົບກັນໄປໝົດແລ້ວ. ມື້ນີ້ຊິຂຶ້ນປະລິເສດທີ 9 ເວົ້າເລື່ອງຂອງກຳມະຖານສັງຄະວິພາກ. ປະລິເສດທີ 9 ນີ້ນະ ບໍ່ໄດ້ກຳນົດວ່າຜູ້ໃດຈຳເປັນຕ້ອງຮຽນແປດປະລິເສດມາກ່ອນບໍ? ສາມາດທຳຄວາມເຂົ້າໃຈໄດ້ໝົດ. ທົ່ວໄປສາມາດມາຮຽນໄດ້. ຜູ້ໃດຜູ້ໜຶ່ງສາມາດມາຮຽນໄດ້ທັງໝົດ. ເພາະຈະເວົ້າເລື່ອງຂອງການປະຕິບັດກຳມະຖານເນາະ. ການປະຕິບັດກຳມະຖານ, ແຕ່ວ່າຖ້າຫາກວ່າຜູ້ໃດກໍຕາມເຄີຍຮຽນມາແລ້ວຕັ້ງແຕ່ປະລິເສດ 1 ເປັນຕົ້ນມາ ກໍຈະເຂົ້າໃຈໄດ້ດີກວ່າ. ແຕ່ບໍ່ໄດ້ໝາຍຄວາມວ່າຄົນບໍ່ຮຽນມາເລີຍຈະເຂົ້າໃຈບໍ່ໄດ້ ກໍບໍ່ແມ່ນ. ແຕ່ວ່າໜັງສືປະລິເສດທີ 9 ນີ້ ອາຈານບໍ່ມີເວລາເຮັດ ເນື່ອງຈາກໄດ້ເດີນທາງຕະຫຼອດຢູ່ ກໍເລີຍບໍ່ໄດ້ມີຄອມໄປນຳ. ຄອມພວກເພິ່ນກໍເອົາສອນຢູ່ ມື້ໃດຢູ່ວັດຈັ່ງໄດ້ເຮັດ. ໜັງສືກໍເລີຍອອກມາບໍ່ທັນຄົບ ແຕ່ສົ່ງໃຫ້ແມ່ອອກນິງເອົາລົງໃນກຸ່ມຫຼືຍັງ? ເອົາລົງໃນກຸ່ມ. ຜູ້ໃດຢາກໄດ້ກໍໄປປິ່ນເອົາ. ແຕ່ວ່າໂຕນີ້ເປັນໂຕແກ້ໄຂນະ ຍັງບໍ່ທັນໄດ້ເຮັດແລ້ວຮຽບຮ້ອຍ. ມື້ນີ້ເຮົາຈະມາຂຶ້ນປະລິເສດທີ 9. ອ່ານພ້ອມກັນເບິ່ງດູ. ປະລິເສດທີ 9 ກຳມະຖານສັງຄະຫະວິພາກ. ເພິ່ນຈະມາເວົ້າກຳມະຖານໂດຍຫຍໍ້ ຫຼືການສົງເຄາະເລື່ອງກ່ຽວກັບກຳມະຖານນະ. ສ່ວນກຳມະຖານມີຄວາມໝາຍແນວໃດ ເຮົາຈັ່ງເວົ້າກັນໃນລຳດັບຕໍ່ໄປ. ອາຈານຢາກໃຫ້ພາກັນທ່ອງຄາຖາຈັກໜ່ອຍກ່ອນ. ຄາຖາເລີ່ມຕົ້ນປະລິເສດ ເອົາພ້ອມກັນ. ສະມະຖະວິປັດສະນານັງ ພາວະນານະມິໂຕປະລັງ ກຳມະຖານັງ ປະວັກຂາມິ ທຸວິທຳປິ ຍະຖາກະມັງ. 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 ມັນອາດຈະມີຮູບເປັນຍະຖາກະມັງກໍໄດ້ ຕາມລຳດັບເນາະ. ຕໍ່ຈາກນີ້ໄປ ຂ້າພະເຈົ້າຈະຂໍກ່າວກຳມະຖານສອງຢ່າງ. ກຳມະຖານ ທຸວິທຳປິ ສອງຢ່າງ. ທຸວິທຳປິ ກໍຄືສອງຢ່າງ ທຸວິທີນະ ແຫ່ງພາວະນາ ຄືສະມະຖະ ແລະ ວິປັດສະນາ ຕາມລຳດັບ. ພາວະນານະມິໂຕປະລັງ ມາຈາກພາວະນານັງ ອີໂຕປະລັງ ຕໍ່ຈາກນີ້ໄປນັ້ນແຫຼະ ເພື່ອເບື້ອງຫຼັງແຕ່ຈາກນີ້ໄປ. ແຕ່ຈາກຫຍັງລະ? ແຕ່ຈາກປະລິເສດທັງແປດນີ້ໄປນີ້ນະ ຂ້າພະເຈົ້າຈະຂໍກ່າວ ປະວັກຂາມິ ແປວ່າຈະຂໍກ່າວ. ກ່າວຫຍັງ? ກ່າວເຊິ່ງກຳມະຖານສອງປະເພດ ແຫ່ງສະມະຖະ ແລະ ວິປັດສະນາ ຫຼືວ່າຄືວິປັດສະນາກັບສະມະຖະນັ້ນ ຕາມລຳດັບ. ສະແດງວ່າເຮົາຈະຮຽນສອງຢ່າງນີ້ໃນປະລິເສດທີ 9 ນີ້ ສະມະຖະ ແລະ ວິປັດສະນາ. ສະມະຖະ ແລະ ວິປັດສະນາ. ຄັນມີຄົນຖາມແມ່ອອກຜິວພັນ ແມ່ອອກຜິວພັນຈະຕອບວ່າຈັ່ງໃດ? ປະລິເສດ 9 ອາຈານເພິ່ນສອນເລື່ອງຫຍັງ? ອາດຈະຕອບວ່າ ສະມະຖະ ແລະ ວິປັດສະນາ. ແມ່ອອກນົກ ຖ້າແມ່ອອກນົກຢາກຈະຕອບຢ່າງດຽວເລີຍ ເພິ່ນສອນເລື່ອງຫຍັງ? ປະລິເສດ 9 ເລື່ອງກຳມະຖານ ຫຼືວ່າເລື່ອງພາວະນາ. ອັນນີ້ບໍ່ແມ່ນເລື່ອງອື່ນເລີຍເດ້ນີ້. ອາຈານຈຶ່ງບອກໃນຕອນເບື້ອງຕົ້ນວ່າ ຜູ້ໃດເຖິງຈະບໍ່ເຂົ້າໃຈຕັ້ງແຕ່ປະລິເສດ 1 ເຖິງປະລິເສດ 8 ກໍຕາມ, ແຕ່ປະລິເສດ 9 ສາມາດມາຟັງໄດ້ ເພາະເປັນເລື່ອງຂອງການປະຕິບັດ. ແຕ່ວ່າການປະຕິບັດນີ້ນະ ເຮົາຢາກຈະປະຕິບັດອີ່ຫຍັງກໍຕາມ ເຮົາຕ້ອງຮູ້ກ່ອນວ່າປະຕິບັດແບບໃດ. ມື້ນັ້ນເຫັນແມ່ອອກແປມກັບແມ່ອອກຈິນດາລາໄປໂສເລກັບອາຈານເກັ່ງ ສົນທະນາທຳນັ້ນແຫຼະ ອາດຕະມາເອີ້ນວ່າໂສເລຊື່ດອກ. ເໝືອນກັບຈະຄົນລະເລື່ອງເລີຍ ເພິ່ນລົມກັນ. ອາດຕະມາກໍນັ່ງຫັ້ນບໍ່ສະບາຍແດ່ ກໍເລີຍບໍ່ຄ່ອຍໄດ້ໄປຟັງກັນນຳເພິ່ນໂດຍຕົງຫັ້ນນະ. ໂສເລກັນເໝືອນກັບໂສເລກັນຄົນລະເລື່ອງ. ແຕ່ວ່າພວກເພິ່ນອື້ໆໆນຳກັນຢູ່ເດ້ ຄືຊິແມ່ນເຂົ້າໃຈກັນຢູ່ດອກເບິ່ງຊົງ. ມາຕໍ່ ອີກປາຍໜຶ່ງໄດ້ບໍ່? ຢ່າເວົ້າດັງໄດ້ໄໝນີ້? ຊິເວົ້າດັງໄປເວົ້າພຸ້ນ ຢູ່ຫຼັງ. ມາ ເອົາຕໍ່ເນາະ. ອີກປາຍໜຶ່ງໄດ້ບໍ່? ສະມະຖະວິປັດສະນານັງ ພາວະນານະມິໂຕປະລັງ ກຳມະຖານັງ ປະວັກຂາມິ ທຸວິທຳປິ ຍະຖາກະມັງ. ອ່ານຄຳແປໄດ້. ຕໍ່ຈາກນີ້ໄປ ຂ້າພະເຈົ້າຈະຂໍກ່າວກຳມະຖານທັງສອງຢ່າງ ແຫ່ງພາວະນາ ຄື ສະມະຖະ ແລະ ວິປັດສະນາ. ເອົາໃຫ້ຈົບເລີຍ ສະມະຖະພາວະນາ ແລະ ວິປັດສະນາພາວະນາ ຕາມລຳດັບ. ເວລາເຮົາຢູ່ຫ້ອງຮຽນ ບໍ່ຢາກໃຫ້ໄປໂທລົມກັບອື່ນນະ. ຄັນຊິມີບ່ອນໂທລົມ ໃຫ້ອອກໄປນອກພຸ້ນ ມັນກໍປິດສຽງເດ້. ເຫັນບໍ່ ແມ່ອອກນຸດ? ພໍມັນເປີດລຳໂພງຂຶ້ນເລີຍ ໂຕມຢູ່ຂ້າງຫຼັງພຸ້ນ. ມີແນວລົມກະອອກໄປໄດ້ ອອກໄປດຸຫຼາຍກໍຄືຊິບໍ່ໄດ້ຮຽນ. ເວລາຮຽນກໍປ່ອຍມັນແດ່ໂທລະສັບ ໃຫ້ມັນຕຶດໆນຳແດ່ເນາະ. ບໍ່ກໍປິດສຽງໄວ້ເນາະ ປິດສຽງ ປິດສັນຍານໄວ້. ບໍ່ເຂົ້າໃຈໃດ. ເບິ່ງໃນຮຽນປະລິເສດ 1 ເຖິງ 8 ຜ່ານມາກໍຍັງພໍກ້ຳກາຢູ່ນີ້. ປະລິເສດ 9 ຊິເອົາແທ້ ແລ້ວກໍຍັງປ່ອຍໃຫ້ຢ່າງອື່ນມາຫຼອນເຮົາຢູ່ນີ້ບໍ່ໄດ້ເດ້. ມາເບິ່ງບາດນີ້ຄຳວ່າ ສະມະຖະ ແລະ ວິປັດສະນາເນາະ. ໂອ້ຍ ອາຈານ ເອົາອັນນີ້ຂຶ້ນມາກ່ອນ ຢ່າ ບໍ່ເປັນຫຍັງ ອາຈານເອົາສະມະຖະໄວ້ທີຫຼັງເດີ້ ເພາະວ່າຈະໄດ້ອະທິບາຍໄປສະມະຖະກ່ອນ ກໍເລີຍຍົກຄຳວ່າວິປັດສະນາຂຶ້ນມາເວົ້າໜ້ອຍໜຶ່ງກ່ອນ. ມາເບິ່ງຄຳວ່າວິປັດສະນາ ເຮົາບອກວ່າເຮົາຢາກຈະເລີນວິປັດສະນາ ວິປັດສະນານີ້ນະ ວິປັດສະນານີ້ຄືອີ່ຫຍັງ? ຄຳວ່າວິປັດສະນາມີອະທິບາຍຂອງຄຳວ່າ ອ່ານພ້ອມກັນດູ ອະນິດຈາທິວະເສນະ ວິວິເທຫິ ອາກາເຣຫິ ທຳເມ ປັດສະຕີຕິ ວິປັດສະນາ. ປັນຍານີ້ເພິ່ນເອົາເຂົ້າມາແປຊື່ດອກ ອັນນີ້ເຮົາບໍ່ຕ້ອງເອົາມາກໍໄດ້ ຄັນຕາມນີ້ບໍ່ມີຢູ່ນີ້ນະ ແຕ່ວ່າເພິ່ນຈະອະທິບາຍວ່າປັນຍານັ້ນແຫຼະຊື່ວ່າວິປັດສະນາ ຊື່ວ່າວິປັດສະນາເພາະຄວາມໝາຍວ່າ ເຫັນທຳທັງຫຼາຍໂດຍອາການຕ່າງໆກັນ ໂດຍກ່ຽວກັບອາການບໍ່ທ່ຽງເປັນຕົ້ນ. ເຫັນບໍ່? ຍ່ອມເຫັນເຊິ່ງທຳທັງຫຼາຍໂດຍອາການທັງຫຼາຍ ມີປະການຕ່າງໆ ດ້ວຍສາມາດແຫ່ງຄວາມບໍ່ທ່ຽງເປັນຕົ້ນ. ຄຳວ່າບໍ່ທ່ຽງກະເປັນທຸກ ເປັນອະນັດຕາຕາມມາ. ເວົ້າງ່າຍໆຄື ການຈະເລີນປັນຍາຈົນເຫັນໄຕລັກ ເອີ້ນວ່າວິປັດສະນານະ. ການຈະເລີນວິປັດສະນາຄືຈຶ່ງເປັນການຈະເລີນປັນຍາເພື່ອເຫັນໄຕລັກ. ດຽວອັນຜູ້ໃດບໍ່ສະດວກຈົດກະແມ່ນແມ່ອອກໜິງເພິ່ນສົ່ງລົງໃນກຸ່ມ ດຽວຈັ່ງຄ່ອຍໄປປິ່ນອອກມາເອງເດີ້. ເອົາ ສະຫຼຸບງ່າຍໆເບິ່ງດູ ປັນຍາທີ່ເຫັນໄຕລັກເອີ້ນວ່າວິປັດສະນາ. ປັນຍາເຫັນໄຕລັກນັ້ນເອງເນາະ. ຄຳວ່າວິປັດສະນານີ້ເປັນຊື່ຂອງປັນຍາທີ່ຍັງຮູ້ຄວາມເປັນຈິງ ເຊິ່ງອາການທີ່ບໍ່ທ່ຽງ, ອາການທີ່ເປັນທຸກ, ອາການທີ່ເປັນອະນັດຕາ. ຄັນຍັງບໍ່ເຫັນຄວາມບໍ່ທ່ຽງ, ເປັນທຸກ, ເປັນອະນັດຕາຢູ່ ກະຍັງບໍ່ເອີ້ນວ່າມີວິປັດສະນາເກີດຂຶ້ນ. ແຫ່ງສະພາວະທຳທັງຫຼາຍ ຕ່າງດ້ວຍຂັນ, ທາດ, ອາຍະຕະນະ ເປັນຕົ້ນ. ມີບໍ່ຕົວຕົນບຸກຄົນໃຫ້ເຮົາເຂົາໃນໂລກອັນນີ້? ບໍ່ມີ. ມີແຕ່ຂັນຫ້ານີ້ແຫຼະ ເກີດຂຶ້ນ, ຕັ້ງຢູ່, ດັບໄປ. ຂັນຫ້ານີ້ແຫຼະເປັນທຸກ, ຂັນຫ້ານີ້ແຫຼະບໍ່ແມ່ນຕົວຕົນ. ເຫັນບໍ່? ອາຍະຕະນະ 12 ນີ້ແຫຼະເກີດຂຶ້ນ, ອາຍະຕະນະ 12 ຕັ້ງຢູ່, ດັບໄປ. ເຫັນບໍ່? ບໍ່ແມ່ນຕົວຕົນບຸກຄົນເຮົາເຂົາ, ມັນເປັນທຸກ. ເຊັ່ນດຽວກັນ ທາດ 18 ທາດ 18 ເຮົາຮຽນມາແລ້ວເດ້ ໃນປະລິເສດ 7 ແມ່ນບໍ່? ເກີດຂຶ້ນ, ຕັ້ງຢູ່, ດັບໄປ, ບໍ່ທ່ຽງ, ເປັນທຸກ, ເປັນອະນັດຕາ. ມີບໍ່ສັດນະ? ນັ້ນສະແດງວ່າສັດບຸກຄົນບໍ່ມີ. ຄັນເຈົ້າເຫັນສັດຂຶ້ນມາຕອນໃດ ເຈົ້າກໍເຫັນຜິດຕອນນັ້ນ. ເຈົ້າບອກວ່າມີສັດຕານັງ ເຈົ້າກໍຄືເຫັນຜິດ. ເບິ່ງຄຳອະທິບາຍທາງລຸ່ມ ຄຳວ່າສະມະຖະພາວະນາ ແລະ ວິປັດສະນາພາວະນາ ຄືການຈະເລີນສະມະຖະ ແລະ ການຈະເລີນວິປັດສະນາ ໄດ້ແກ່ການກະທຳສະມະຖະທີ່ຍັງບໍ່ເກີດຂຶ້ນ, ເພີ່ມພູນສະມະຖະທີ່ເກີດຂຶ້ນ ແລະ ການເຮັດວິປັດສະນາທີ່ຍັງບໍ່ເກີດຂຶ້ນ ຫຼື ເພີ່ມພູນວິປັດສະນາທີ່ເກີດຂຶ້ນແລ້ວ ໂດຍການລົບສັບວ່າພາວະນາອອກມາ. ຄຳເອີ້ນແຕ່ວ່າສະມະຖະຊື່ໆ ກໍຮູ້ແລ້ວວ່າສະມະຖະພາວະນາ. ຈະເອີ້ນແຄ່ວ່າວິປັດສະນາຊື່ໆ ກໍຮູ້ໄດ້ແລ້ວວ່າວິປັດສະນາພາວະນາ ໂດຍຕັດສັບໜຶ່ງອອກໄປໃຫ້ມັນງ່າຍໃນການຈື່ຈຳເນາະ. ຄວນຮູ້ວ່າກຳມະຖານແຫ່ງສະມະຖະຊື່ວ່າສະມະຖະກຳມະຖານ, ກຳມະຖານແຫ່ງພະວິປັດສະນາພາວະນາຊື່ວ່າວິປັດສະນາກຳມະຖານ. ບາງເທື່ອເພິ່ນເອີ້ນວ່າສະມະຖະກຳມະຖານ. ບາງເທື່ອເພິ່ນເອີ້ນວ່າສະມະຖະພາວະນາ. ຄົນມັກຖາມອາດຕະມາວ່າ ອາຈານ ເມດຕາກັບພາວະນານີ້ຕ່າງກັນແນວໃດ? ເມດຕາຄືພາວະນາ, ພາວະນາຄືເມດຕາ, ແຕ່ພາວະນາເວົ້າກວ້າງ, ເມດຕາມັນເປັນສະມະຖະ ກໍເປັນໜຶ່ງໃນພາວະນານັ້ນແຫຼະ, ແຕ່ຄຳວ່າພາວະນາມັນກວ້າງ. ອາຈານ ອານາປານະສະຕິນີ້ເປັນ ກັບພາວະນາຕ່າງກັນແນວໃດ ເພິ່ນເຂົາຖາມ. ອານາປານະສະຕິກໍເປັນໜຶ່ງໃນພາວະນາ, ແຕ່ພາວະນາມີຫຼາຍກວ່າອານາປານະສະຕິຫັ້ນ. ເຊັ່ນດຽວກັນ ພໍ່ພາລະດອນ ວິປັດສະນາຄືກັນ, ວິປັດສະນາກຳມະຖານກໍໄດ້. ຫຼືວ່າວິປັດສະນາພາວະນາກໍໄດ້, ຫຼືຈະເອີ້ນລວມກັນວ່າສະມະຖະກຳມະຖານ ວິປັດສະນາພາວະນາ, ວິປັດສະນາກຳມະຖານພາວະນາ ໄດ້ທັງໝົດເນາະ. ແຕ່ວ່າເພື່ອໃຫ້ງ່າຍໃນການຈື່ຈຳ, ເຮົາບໍ່ຕ້ອງໄປໃຫ້ມັນສັບສົນ. ຈະເອີ້ນວ່າສະມະຖະກໍໄດ້, ເອີ້ນວ່າກຳມະຖານກໍໄດ້, ຂໍອະໄພ, ຈະເອີ້ນວ່າສະມະຖະກໍໄດ້, ຈະເອີ້ນວ່າພາວະນາກໍໄດ້. ເຂົ້າໃຈບໍ່? ສະມະຖະ ພາວະນາ ກໍພໍເຂົ້າໃຈເນາະ. ແມ່ໝອນຈະເອີ້ນວ່າກຳມະຖານ, ແມ່ໝອນຈະເອີ້ນວ່າພາວະນາ, ອັນດຽວກັນເນາະ. ເອົາໃດມາໃສ່ບໍ່ເນຍ? ຄັນເອົາສະມະຖະກໍສະມະຖະກຳມະຖານ, ຄັນເອົາວິປັດສະນາກໍວິປັດສະນາກຳມະຖານ. ເຊັ່ນດຽວກັນ, ເອົາສະມະຖະມາຕໍ່ກັບພາວະນາກໍເປັນສະມະຖະພາວະນາ ຫຼື ວິປັດສະນາພາວະນາ. ຈະເອົາລວມກັນກໍໄດ້, ສະມະຖະກຳມະຖານພາວະນາ, ວິປັດສະນາກຳມະຖານພາວະນາ, ຫຼືຈະເອີ້ນແຕ່ວ່າສະມະຖະ, ເອີ້ນແຕ່ວ່າວິປັດສະນາກໍໄດ້, ບໍ່ແມ່ນເລື່ອງຜິດແປກອີ່ຫຍັງ. ໜິງ, ກຳມະຖານມີຈັກຢ່າງ? ຄື ພາວະນາມີຈັກຢ່າງ? ຄື ພາວະນາ ສະມາທິ ແລະ ປັນຍາ. ນັ້ນ ເຫັນບໍ່? ບໍ່ໄດ້ຢູ່ນຳເຮົາເດ້, ມັນບໍ່ໄດ້ຢູ່ນຳເຮົາ. ກຳມະຖານອັນໃດ ພາວະນາອັນນັ້ນ, ພາວະນາອັນໃດ ກຳມະຖານອັນນັ້ນ. ຢ່າຄິດວ່າຢູ່ນຳກັນແລ້ວຊິຢູ່ນຳກັນເດ້ ແມ່ອອກນົກເອີຍ. ເຈົ້າເນາະ ແມ່ອອກນຸດ, ສະມະຖະມີຈັກຢ່າງ? ນັ້ນ ບໍ່ທຳມະດາເດ້, ຢ່າຄິດວ່າຢູ່ກັບເຮົາເດ້ນີ້ເດ້. ຄື ສະມະຖະຫຍັງຄືມີສອງຢ່າງ? ກຳມະຖານ, ກຳມະຖານ. ກຳມະຖານມີຈັກຢ່າງ? ມີສອງຢ່າງ. ຄື ມີສະມະຖະ ວິປັດສະນາ. ພາວະນາມີຈັກຢ່າງບັດນີ້? ເອົາ ບັດນີ້ ນັ້ນ ເຫັນບໍ່? ຢ່າຄິດວ່າຢູ່ນຳກັນຈະຢູ່ນຳກັນ. ອັນດຽວກັນ ກໍຍັງວ່າຢູ່ ກຳລັງພະຍາຍາມເວົ້າຢູ່ນີ້ ຢ່າຟ້າວຂຽນໃຫ້ຟັງ. ບໍ່ໄດ້ເດ້ ມັນຈະເຮັດນຳທ່າຂຽນກໍມີໄດ້ ແມ່ນ ແມ່ເພັດເນາະ. ສະມະຖະອັນໃດ ຂໍອະໄພ ກຳມະຖານອັນໃດ ພາວະນາອັນນັ້ນ, ພາວະນາອັນໃດ ກຳມະຖານອັນນັ້ນ, ເອີ້ນແທນກັນ ເຂົ້າໃຈບໍ່? ເປັນສັບທີ່ເອີ້ນແທນກັນ. ແຕ່ຄຳວ່າກຳມະຖານບັດນີ້ ເອົາກຳມະຖານກ່ອນ. ກຳມະຖານນີ້ແປວ່າທີ່ຕັ້ງຂອງການງານ, ຂອງການງານ. ມີບາງຄົນເພິ່ນມັກພຸດທະພົດ ເພິ່ນກໍເລີຍໄປເສີດເບິ່ງແລ້ວ ເພິ່ນບອກວ່າ ຄຳວ່າກຳມະຖານນີ້ເປັນທີ່ຕັ້ງຂອງການງານ ຄືການເຮັດໄຮ່ໄຖນາ. ໄປເສີດເບິ່ງແລ້ວ ພະໄຕປິດົກບໍ່ມີ. ຄັນຜູ້ໃດມັກພະຍັນຊະນະກໍຈະເປັນໄປນັ້ນ ແມ່ອອກນົກ. ແຕ່ຂໍໃຫ້ເຂົ້າໃຈວ່າ ຄຳວ່າທີ່ຕັ້ງຂອງການງານນີ້ຄືທາງໃຈ. ທີ່ຕັ້ງຂອງການງານທາງໃຈນັ້ນແຫຼະ ເອີ້ນວ່າກຳມະຖານ, ບໍ່ແມ່ນທີ່ຕັ້ງຂອງການງານທາງກາຍ. ຄຳວ່າກຳມະ ແປວ່າການງານ ຫຼື ການກະທຳ, ຖານະ ແປວ່າທີ່ຕັ້ງ. ມັນກໍເລີຍແປວ່າທີ່ຕັ້ງຂອງການງານ ຫຼື ທີ່ຕັ້ງຂອງການກະທຳເນາະ. ແຕ່ມັນບໍ່ແມ່ນການກະທຳທາງກາຍ, ການກະທຳທາງຈິດ ທາງໃຈ. ທີ່ຕັ້ງຂອງການງານທີ່ຈະເຮັດສະມາທິໃຫ້ເກີດຂຶ້ນ ກໍເອີ້ນວ່າສະມະຖະກຳມະຖານ. ທີ່ຕັ້ງຂອງການງານທາງໃຈທີ່ຈະເຮັດປັນຍາໃຫ້ເກີດຂຶ້ນ ກໍເອີ້ນວ່າວິປັດສະນາກຳມະ ເທົ່ານີ້ແຫຼະ. ແລ້ວຜິວພັນ ກຳມະຖານມີຈັກຢ່າງ? ຄື ອ້າວ ຖາມກຳມະຖານໄປຕອບພາວະນາ ສອງຢ່າງຄືຫຍັງ? ສະມະຖະ ແລະ ວິປັດສະນາ. ສະມະຖະກຳມະຖານ ແລະ ວິປັດສະນາກຳມະຖານ. ພາວະນາມີຈັກຢ່າງ? ນັ້ນ ເປັນໄປໄດ້ແນວໃດນີ້ນະ? ສະມະຖະກຳມະຖານ ພາວະນາກຳມະຖານອັນໃດ? ຂໍອະໄພ ສະມະຖະກຳມະຖານ ວິປັດສະນາກຳມະຖານອັນໃດ? ສະມະຖະພາວະນາ ວິປັດສະນາພາວະນາອັນນັ້ນ. ກໍຄືຊັ້ນ ລູກແມ່ອອກຜິວພັນຊື່ຫຍັງ? ໂຈໂຈ້. ແມ່ໂຈໂຈ້ກັບແມ່ຜິວພັນຕ່າງກັນບໍ່? ຮະ? ອັນດຽວກັນວະເນຍ? ຜູ້ດຽວກັນ ແຕ່ວ່າແລ້ວແຕ່ຜູ້ຊິເອີ້ນ. ເຂົາຈະເອີ້ນວ່າແມ່ຜິວພັນ ເຂົາກໍເອີ້ນ, ເຂົາຈະເອີ້ນວ່າແມ່ໂຈໂຈ້ ເຂົາກໍເອີ້ນ, ແຕ່ຄົນລະຄົນບໍ? ບໍ່ແມ່ນ. ອັນນີ້ຄືກັນ, ແມ່ຜິວພັນເໝືອນກຳມະຖານ, ແມ່ໂຈໂຈ້ເໝືອນກັບພາວະນາ, ເໝືອນກັບພາວະນາ. ເຂົ້າໃຈບໍ່ນີ້? ໂອ້ຍ ຄາລົມດີຂະໜາດເລີຍ. ຄາລົມດີແບບນີ້ຕ້ອງໃຫ້ໄປນັ່ງສະມາທິຈັກ 3 ຊົ່ວໂມງ. ມື້ເຊົ້ານີ້ອາຈານໄປຟັງ, ບໍ່ແມ່ນມື້ເຊົ້າດອກ, ກ່ອນຈະຮຽນນີ້ແຫຼະ, ມີອາຈານອົງໜຶ່ງເພິ່ນດັງໆຊ່ວງນີ້, ເພິ່ນເຂົ້າຊານດຸໆ, ເພິ່ນວ່າ ເວລາເຂົ້າຊານປຶບ ເຫາະຢູ່ກາງອາກາດເລີຍ, ເພິ່ນວ່າ ດິງຂຶ້ນໄປ ລອຍໄປເລີຍວ່າຊັ້ນເດ້. ນຶກເຫັນນີ້ ນຶກເຫັນນັ້ນ ນຶກເຫັນໜ້າແພ ອອກຈາກຊານທັນທີເລີຍ ເພິ່ນວ່າ. ຄັນເຮົາບໍ່ມີຂໍ້ມູນພື້ນຖານແຕ່ເບື້ອງຕົ້ນແບບນີ້ ຈັ່ງໃດເຮົາກໍຫຼົງຄຳເວົ້າເຊື່ອເພິ່ນແຫຼະ ເພາະເພິ່ນເປັນນັກປະຕິບັດ ແມ່ນບໍ່? ຄັນເຮົາບໍ່ມີຂໍ້ມູນເລີຍນະ ແມ່ອອກແປມ, ຄັນເຮົາບໍ່ມີຂໍ້ມູນເລີຍ ເຮົາຈະບໍ່ມີຫຍັງທຽບພຽງວ່າເພິ່ນເວົ້ານີ້ສອດຄ່ອງກັບຄວາມຈິງບໍ່? ໄອ້ຂໍ້ມູນນີ້ຄືຄວາມຈິງໃດ໋. ເຮົາກຳລັງຮຽນນີ້ຫຍັງ? ຮຽນເພື່ອໄປທຽບພຽງວ່າຜູ້ທີ່ນຳມາສະເໜີໃຫ້ເຮົາເຂົ້າໃຈນີ້ນະ ເພິ່ນອາດຈະຮູ້ແບບນັ້ນໄດ້ແທ້ກໍຈິງໄດ໋ ແຕ່ວ່າມັນຕົງບໍ່ກັບຄວາມຈິງ? ອາດຕະມາເລີຍເວົ້າໃຫ້ຟັງເລື້ອຍໆ ເຫັນບໍ່? ມີຄູບາອົງໜຶ່ງ, ຄູບາອົງນີ້ເພິ່ນກໍມັກປະຕິບັດ ບວດໄດ້ບໍ່ດົນກໍໄປຢູ່ຖ້ຳ, ເອົາອາຫານຫວານຄາວໄປໄວ້ຫັ້ນເລີຍ, ບໍ່ອອກບິນທະບາດເລີຍ, ນັ່ງສະມາທິ ຈະເລີນພາວະນາຢູ່ຫັ້ນແຫຼະ. ນັ່ງໄປນັ່ງມາ ປາກົດວ່າຮູບຜູ້ຍິງແກ້ຜ້າມາໃສ່ເພິ່ນ ເຫັນຈະໆເລີຍ ເພິ່ນວ່າ. ເພິ່ນກໍແກ້ຜ້າແລ່ນໃສ່ຜູ້ຍິງຄືກັນ. ຜູ້ຊາຍເປັນໃດລະ? ເຂົາກໍໄປຈັບ ຈັບເອົາມາປົວ. ຖາມວ່າເພິ່ນເຫັນແທ້ບໍ່? ເພິ່ນເຫັນແທ້ ແຕ່ມັນເປັນຂອງແທ້ບໍ່? ຈິດມັນປຸງແຕ່ງຂຶ້ນມາແບບນັ້ນເອງນະ ເປັນມະໂນພາບຊື່ໆ. ອັນນີ້ແຫຼະອາຈານຈຶ່ງບອກວ່າ ຄູບາອາຈານບາງເທື່ອເພິ່ນປະຕິບັດຈິງ ແຕ່ເພິ່ນບໍ່ໄດ້ມີຂໍ້ມູນພື້ນຖານໃນການທີ່ຈະດຳເນີນໄປຕາມລະບົບຫັ້ນນະ. ແລະ ສະພາບນີ້ເກີດຂຶ້ນເອີ້ນວ່າຫຍັງເທື່ອ? ເພິ່ນກໍພະຍາຍາມຈະສື່ໃຫ້ເຮົາຮູ້ ເພາະເພິ່ນເຄີຍເຮັດມາແບບນີ້ ແລະ ມັນພໍ້ແບບນີ້ ແຕ່ບໍ່ໄດ້ໝາຍຄວາມວ່າເພິ່ນນັ້ນເຮັດຖືກຕ້ອງແລ້ວ ບໍ່ໄດ້ໝາຍຄວາມວ່ານັ້ນ. ກໍເລີຍເຮົາຈຳເປັນຕ້ອງໄດ້ມີພື້ນຖານ ບໍ່ຊັ້ນເຮົາກໍເຊື່ອໄປເລີຍແຫຼະເນາະ. ສະຫຼຸບວ່າຈັ່ງໃດນີ້ນະ ແມ່ຜິວພັນກັບແມ່ໂຈໂຈ້ນີ້ນະ ຄົນລະຄົນຫຼືຄົນດຽວກັນ? ຄົນດຽວກັນ. ສະມະຖະກັບ ຂໍອະໄພ ກຳມະຖານກັບພາວະນາຈຶ່ງເປັນອັນດຽວກັນ. ແມ່ນຢູ່ດອກວ່າຄຳວ່າກຳມະຖານນີ້ ທາງໃນພຸດທະພົດນີ້ ເພິ່ນເວົ້າແຕ່ເລື່ອງຂອງທີ່ຕັ້ງຂອງການງານທາງກາຍ, ແຕ່ໂຕນີ້ມັນບໍ່ແມ່ນທີ່ຕັ້ງຂອງການງານທາງກາຍ. ເຮົາກຳລັງຮຽນທີ່ຕັ້ງຂອງການງານທາງໃຈ. ຖາມວ່າເຈົ້າໄດ້ເຮັດວຽກບໍ່ນີ້ ອັນທາງໃຈເຈົ້ານີ້ ຕອນເຈົ້າໄປນັ່ງສະມາທິນີ້? ບໍ່ເຮັດຈັ່ງໃດ ເບິ່ງເຈົ້າພະຍາຍາມເອົາລົມ ເອົາສະຕິມາກຳນົດຢູ່ລົມຫາຍໃຈຢູ່ ແມ່ນບໍ່? ແມ່ນບໍ່? ລົມຫາຍໃຈກໍເລີຍເປັນທີ່ຕັ້ງຂອງການງານຂອງເຈົ້ານີ້ນະ ໃຫ້ໃຈເຈົ້າໄປຈົດຈ່ອຢູ່ນີ້ນະ. ເຂົ້າໃຈບໍ່ບາດນີ້? ຄັນເຂົາຖາມວ່າກຳມະຖານຄືຫຍັງ? ຕອບວ່າໃດ? ທີ່ຕັ້ງຂອງການງານ ແຕ່ການງານທາງໃຈ. ຮູ້ແລ້ວເດ້ບາດນີ້ເດ້ ບໍ່ແມ່ນການງານທາງກາຍເດີ. ມາເບິ່ງຄຳວ່າພາວະນາບາດນີ້ ພາວະນາ. ພາວະນານີ້ແປວ່າໃຫ້ຈະເລີນ ເຮັດໃຫ້ຈະເລີນ. ເຮັດຫຍັງລະໃຫ້ຈະເລີນນະ? ເຮັດສະມາທິໃຫ້ຈະເລີນ ເຮັດປັນຍາໃຫ້ຈະເລີນ. ເຮັດສະມາທິໃຫ້ຈະເລີນກໍເອີ້ນວ່າສະມະຖະພາວະນາ. ເຮັດປັນຍາໃຫ້ຈະເລີນກໍເອີ້ນວ່າວິປັດສະນາພາວະນາເນາະ. ອັນດຽວກັນເລີຍ ຕ່າງແຕ່ຄວາມໝາຍຂອງຄຳເວົ້າທີ່ເພິ່ນນຳມາເວົ້າໃຫ້ເຮົາຟັງ. ຕ້ອງເຂົ້າໃຈໄປນີ້ວ່າທຸກຢ່າງນີ້ມີຄຳໄວພົດ. ຢ່າງເຊັ່ນພະພຸດທະເຈົ້າຂອງເຮົານີ້ ພຸດທະ ນາຖະ ໂລກະນາຖະ ທະສະພະລະ ທົດສະພົນ ມຸນິນທະ ພະສາສະດາ ເຫັນບໍ່? ພະສາສະດາ ພະສຸຄົດ ພະຕະຖາຄົດ. ໂອ້ຍ ມີຫຼາຍແທ້ໆ ແຕ່ວ່າຄົນລະຄົນບໍ່ລະ ອັນນັ້ນນະ ບໍ່ ຊື່ເຖິງຜູ້ດຽວນັ້ນແຫຼະ. ອັນນີ້ຄືກັນເລີຍເນາະ. ເຂົ້າໃຈເນາະນີ້ເນາະ. ສະຫຼຸບແລ້ວ ປະລິເສດ 9 ເຮົາຮຽນສອງຢ່າງຄື ສະມະຖະ ແລະ ວິປັດສະນາ. ແຕ່ສະມະຖະ ແລະ ວິປັດສະນານີ້ມີຊື່ເອີ້ນຢູ່ສອງຢ່າງຄື ກຳມະຖານ ແລະ ພາວະນາ. ເອົາກຳມະຖານມາເອີ້ນສະມະຖະກັບວິປັດສະນາ ກໍເອີ້ນວ່າສະມະຖະກັບກຳມະຖານ ວິປັດສະນາກຳມະຖານ. ເອົາພາວະນາມາເອີ້ນສະມະຖະ ແລະ ວິປັດສະນາ ກໍເປັນສະມະຖະພາວະນາ ແລະ ວິປັດສະນາພາວະນາ. ຮູ້ຈື່ກ່ອນໄດ໋ ບໍ່ແມ່ນເຫຼັ້ມນີ້ຮຽນເລື່ອງຫຍັງກໍບໍ່ຮູ້ເລື່ອງສ່ຳບໍ່ໄດ້ເດ້. ສະມະຖະແປວ່າທີ່ຕັ້ງຂອງການງານ, ພາວະນາແປວ່າເຮັດໃຫ້ຈະເລີນ, ເຮັດກຸສົນໃຫ້ຈະເລີນ, ກຸສົນຂັ້ນສະມາທິ, ກຸສົນຂັ້ນວິປັດສະນາປັນຍາ. ນະ ເພື່ອຄວາມໝັ້ນໃຈວ່າເຮົາຈະຈື່ບໍ່ຜິດ, ກຳມະຖານມີສອງຢ່າງ ຄືສະມະຖະກຳມະຖານ, ວິປັດສະນາກຳມະຖານ. ໂອ້ຍ ຕົກ ກຳໂຕນີ້ອາຈານຂຽນຕົກ. ເຫັນບໍ່? ແຕ່ຜູ້ໃດເບິ່ງຢູ່ຫັ້ນກະ ໂຕນີ້ເປັນພຽງໂຕແກ້ໄຂ ເພາະອາຈານບໍ່ຄ່ອຍໄດ້ຕວດ ມີແຕ່ໄປເລື້ອຍໆ. ມາເບິ່ງຄຳວ່າສະມະຖະກ່ອນ. ເອົາພາສາບາລີມາເວົ້າ ອ່ານພ້ອມກັນດູ. ກາມະສັນທາທະໂຍ ປັດຈະນີກະທຳເມ ສະເມຕີຕິ ສະມະໂຖ. ຢ່າໄປເອີ້ນສະມາທະເດ້. ສະມະຖະ ອັນນີ້ກໍຍັງໄປເອີ້ນກັນຜິດນະ ດຽວນີ້ນະ. ໄປເຫັນຫຼວງພໍ່ອົງໜຶ່ງ ໄປແມ່ນເພິ່ນສະມະຖະ ສະມະຖະວ່າຊັ້ນ. ແມ່ນຫຍັງເພິ່ນສະມະຖະນະ? ເພິ່ນຄິດວ່າອັນຄວາມມັກນ້ອຍສັນໂດດວ່າສະມະຖະ. ສະມະຖະນີ້ຄືຫຍັງ? ເພິ່ນປະພຶດສະຫງົບ. ປະພຶດສະຫງົບຈຶ່ງເອີ້ນວ່າສະມະຖະເນາະ. ເອກະຄະຕາແຫ່ງຈິດນັ້ນເອງ ຊື່ວ່າສະມະຖະ ເພາະມີຄວາມໝາຍວ່າ ເຮັດໃຫ້ທຳອັນເປັນຂ້າເສິກທັງຫຼາຍ ມີກາມະສັນທະນິວອນເປັນຕົ້ນ ໃຫ້ສະຫງົບໄປ. ກາມະສັນທະເປັນຕົ້ນ ມີຫຍັງແດ່ຕາມມາ? ພະຍາບາດ, ຖີນະມິດທະ, ອຸທະຈັກະກຸກຸດຈະ ແລະ ວິຈິກິດສາ. ສະແດງວ່າສະມະຖະນີ້ມາສະຫງົບນິວອນ, ມາສະຫງົບນິວອນ. ຈື່ກັນເນາະ. ສະມະຖະແມ່ນຫຍັງ? ເຮົາກໍຕອບເລີຍ ສະມະຖະຄືສະມາທິ. ແຕ່ສະມາທິນີ້ ຍ້ອນຫຍັງຈຶ່ງເອີ້ນສະມາທິ? ເພາະຈິດໃຈມັນຕັ້ງໝັ້ນ. ເປັນຫຍັງມັນຈຶ່ງຕັ້ງໝັ້ນ? ເພາະມັນໄປສະຫງົບນິວອນ. ສະຫງົບຂ້າເສິກຄືນິວອນ. ໄອ້ນິວອນນີ້ເປັນຂ້າເສິກຕໍ່ກຸສົນ ຕໍ່ສະມາທິ. ຖ້ານິວອນເກີດຂຶ້ນ ສະມາທິຫາຍ, ນິວອນເກີດຂຶ້ນ ສະມາທິຫາຍ. ເຄີຍເປັນບໍ່? ບາງເທື່ອເຮົາໄປນັ່ງສະມາທິແລ້ວເຮົາຟຸ້ງສ້ານ. ຕ້ອງຕອບແບບພໍ່ອອກ ພໍ່ອອກໜຸ່ງຄານຕອບນີ້ຖືກແລ້ວ. ບໍ່ແມ່ນເຄີຍເປັນ ຕະຫຼອດ, ລາວຕອບວ່າຕະຫຼອດ. ສະແດງວ່າຕອນນັ້ນນະ ສະມາທິຢູ່ບໍ່? ບໍ່ຢູ່. ເຮົາດັນບໍ່ພໍໃຈມັນ, ດັນບໍ່ພໍໃຈຄວາມຟຸ້ງສ້ານ. ແມ່ນຕົວໃດມາອີກຫັ້ນນະ? ພະຍາບາທະມາອີກ, ນິວອນມາອີກແລ້ວ. ມັນກໍແຮ່ງໄປກັນໃຫຍ່ແມ່ນບໍ່? ທໍ້ແທ້ທໍ້ຖອຍເດ້ບັດນີ້. ໂອ້ຍ ຢ່າ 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 ນະ ມາແລ້ວບັດນີ້ ຖີນະມິດທະມາແລ້ວ. ໄອ້ຖີນະມິດທະນີ້ບໍ່ແມ່ນແຕ່ຄວາມຫຼັບໃດ໋, ຄວາມຫົດຫູ່ທໍ້ຖອຍໃຈໃນການຈະຈະເລີນກຸສົນນັ້ນນະເນາະ. ລັງເລສົງໄສແລ້ວ ໂອ້ຍ ຂ້ອຍນີ້ນະ ຈະເປັນຕິເຫຕຸກະບຸກຄົນຢູ່ບໍ່? ເຄີຍສັ່ງສົມມາຢູ່ບໍ່? ລາວເລີ່ມໄປໄດ້ບັດນີ້ເນາະ, ເລີ່ມສົງໄສແລ້ວເດ້ເນາະ. ສຸດທ້າຍກະເລີກລົ້ມ. ສະນັ້ນນະ ສະມະຖະຈຶ່ງເປັນຊື່ຂອງສະມາທິ. ສະມາທິນີ້ແຫຼະ ມັນໄປກຳຈັດຂ້າເສິກຂອງມັນ ກໍຄືກາມະສັນທະເປັນຕົ້ນ. ຄັນກາມະລາຄະເກີດຂຶ້ນຕອນໃດ ສະມາທິກໍຫາຍ. ພະຍາບາທະນິວອນເກີດຂຶ້ນຕອນໃດ ສະມາທິກໍຫາຍ. ຖີນະມິດທະ ອຸດທະຈັກ ກຸກຸດຈະ ວິຈິກິດສາຕ່າງໆ ກໍເຊັ່ນດຽວກັນ. ເວລາມັນເກີດຂຶ້ນ ສະມາທິຫາຍໂລດເນາະ. ເມື່ອສະມາທິເກີດຂຶ້ນ ມັນກໍຫາຍຄືກັນ. ເມື່ອມັນຫາຍແລ້ວ ໃຈເຮົາບໍລິສຸດນະ ມັນກໍສາມາດຈະເລີນວິປັດສະນາໄດ້ຕໍ່ງ່າຍຂຶ້ນ. ທັນເນາະ. ໄປ ມາຕໍ່. ຄຳວ່າເອກະຄະຕາແຫ່ງຈິດນີ້ນະ ໃນເວລາບຸກຄົນເຂົ້າສະມາບັດ 8 ພ້ອມທັງອຸປະຈາລະ ຊື່ວ່າຈິດຕະສະມະຖະ. ຄວາມໝາຍຂອງຄຳວ່າສະມະຖະຍັງມີຫຼາຍແບບອີກ ເພິ່ນວ່າສະມະຖະນີ້ ການເຂົ້າຊານແຕ່ລະເທື່ອນີ້ເອີ້ນວ່າສະມະຖະ ເອກະຄະຕາຕົວນັ້ນນະ ຈິດຕະສະມະຖະ ແປວ່າຄວາມສະຫງົບຈິດ. ຄວາມຈິງແລ້ວມັນສະຫງົບຈິດ ຫຼື ສະຫງົບກິເລດ? ສະຫງົບກິເລດນັ້ນແຫຼະ ແຕ່ວ່າເຮັດໃຫ້ຈິດສະຫງົບ. ມັນໄປສະຫງົບກາມະສັນທະ ພະຍາບາດ ຖີນະມິດທະ ອຸດທະຈັກ ກຸກຸດຈະ. ເພາະເຫດວ່າ ຄວາມຫວັ່ນໄຫວແຫ່ງຈິດ, ຄວາມດີ້ນລົນແຫ່ງຈິດ ໄດ້ປະຈວບກັບເອກະຄະຕາແຫ່ງຈິດນັ້ນແລ້ວ ກໍຍ່ອມສະຫງົບໄປ. ເພິ່ນຢາກອະທິບາຍຄຳວ່າສະມະຖະກ່ອນ, ແຕ່ເພິ່ນຈະສະຫຼຸບໃຫ້ທີຫຼັງອີກຄືເກົ່າ. ສ່ວນວິທີການສະຫງົບອະທິກອນທັງຫຼາຍທີ່ເກີດຂຶ້ນໃນສົງ ຊື່ວ່າອະທິກະລະນະສະມະຖະ. ເພາະເຫດວ່າອະທິກອນເຫຼົ່ານັ້ນໄດ້ອາໄສວິທີການທີ່ບັນຍັດໄວ້ແລ້ວ ກໍຍ່ອມສະຫງົບໄປ, ຍ່ອມເຖິງຄວາມສະຫງົບເສຍຢ່າງວິເສດ ຄືຄວາມສະຫງົບອະທິກອນ. ອັນນີ້ເປັນເລື່ອງລາວຂອງການປະພຶດວິໄນຂອງພະ. ພະຕ້ອງອາບັດບໍ? ພະຕ້ອງໂທດບໍ? ໄປທະເລາະເບາະແວ້ງກັບຄະລືຫັດເປັນຕົ້ນບໍ? ຕ້ອງໃຊ້ວິທີການນີ້ມາສະຫງົບອະທິກອນ, ສະຫງົບເລື່ອງລາວນັ້ນ. ອັນນີ້ບໍ່ກ່ຽວກັບພໍ່ແມ່ອອກ, ກ່ຽວກັບພະໂດຍຕົງ, ກ່ຽວກັບວິໄນຂອງພະເນາະ ໂຕນີ້ນະ. ສ່ວນນິບພານ ຊື່ວ່າສັບພະສັງຂາລະສະມະຖະ ແປວ່າສະຫງົບສັງຂານທັງປວງ, ນິບພານນີ້ນະ. ເພາະເຫດວ່າສັງຂານທັງປວງມາເຖິງນິບພານແລ້ວກໍຍ່ອມສະຫງົບໄປ, ຍ່ອມເຂົ້າໄປສະຫງົບເສຍໄດ້. ເບິ່ງນີ້ນະ ໄດ້ຕົວນີ້ສະໄລຕົກ. ສະແດງວ່ານິບພານກໍຊື່ວ່າສະມະຖະໄດ້ ເພາະມັນໄປສະຫງົບກິເລດ. ກໍຄຳວ່າສະມະຖະໃນພາວະນານີ້ໝາຍເອົາຈິດຕະສະມະຖະ ບໍ່ໄດ້ເອົາຢ່າງອື່ນ. ສະແດງວ່າເປັນຈິດຕະສະມະຖະ ຄວາມສະຫງົບຈິດ ຫຼື ຄວາມສະຫງົບຂ້າເສິກຂອງສະມາທິນີ້ຊື່ໆ ບໍ່ແມ່ນສະຫງົບແບບນິບພານ. ໄອ້ນິບພານນະແມ່ນແທ້ ມັນສະຫງົບກິເລດເລີຍ ກິເລດບໍ່ເກີດຂຶ້ນເລີຍ. ແຕ່ອັນນີ້ນີ້ນະ ຈິດຕະສະມະຖະນີ້ແຄ່ການຂົ່ມໄວ້ ເອີ້ນວ່າສະຫງົບ ເອີ້ນວ່າເຂົ້າໄປສະຫງົບໄດ້ ແຕ່ຍັງບໍ່ທັນກຳຈັດໄດ້ເນາະ. ໄດ້ບໍ່? ສະມະຖະຄືຫຍັງ? ນັ້ນ ເບີແລ້ວ ເບີແລ້ວ. ອັນນັ້ນກຳມະຖານ ອັນນັ້ນນະ. ສະມະຖະກໍຄືຄວາມສະຫງົບ. ສະຫງົບຫຍັງ? ສະຫງົບນິວອນ. ນິວອນອັນເປັນຂ້າເສິກຂອງສະມາທິ. ຊິຂ້າເສິກຂອງກິເລດຫຍັງ? ຂ້າເສິກຂອງສະມາທິ. ທັນເນາະ? ເຂົ້າໃຈເນາະ? ສະມະຖະເນາະ? ແລ້ວນົກສະມະຖະຄືຫຍັງ? ນົກສອງນົກເດ້ມື້ນີ້ ນົກດຳກັບນົກຂາວມື້ນີ້. ນົກເສື້ອດຳກັບນົກເສື້ອຂາວ. ສະມະຖະຄືຄວາມສະຫງົບ. ສະຫງົບຫຍັງ? ສະຫງົບນິວອນ. ທີ່ງ່າຍວ່າຄວາມສະຫງົບນິວອນທຳ ເອີ້ນວ່າສະມະຖະໃນທີ່ນີ້. ວິປັດສະນາຮູ້ແລ້ວເນາະ ມື້ກີ້ນີ້ ວິປັດສະນາຄືຫຍັງ? ຄວາມຮູ້ແຈ້ງ. ຮູ້ແຈ້ງຫຍັງລະ? ຮູ້ແຈ້ງທຳທັງປວງໂດຍຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາ. ກ່ອນຈະໄປຕໍ່ ແມ່ອອກແອນນີ້ ສະມະຖະຄືຫຍັງ? ລອງບໍ່ເບິ່ງປຶ້ມນະ. ຄວາມສະຫງົບຂອງນິວອນ ຄວາມສະຫງົບນິວອນເນາະ ຄວາມສະຫງົບນິວອນ. ເມື່ອນິວອນສະຫງົບ ຈິດກະສະຫງົບ. ໂຕສະພາວະຂອງມັນຄືຫຍັງ ແມ່ພົງພອນ? ສະພາວະຂອງສະມະຖະ ໂຕສະພາວະຂອງສະມະຖະຄືຫຍັງ? ຕ້ອງການໂຕຊ່ອຍບໍ່? ເອົາໃຫ້ແມ່ອອກນົກຂາວຊ່ອຍເບິ່ງດູ. ສະພາວະຂອງສະມະຖະຄືຫຍັງ? ຢ່າເຮັດຈັ່ງຊີ້ແມ່ ຢ່າອຳກັນແມ່ພວກເຮົາ. ເອກັກຄະຕາ ເອກັກຄະຕາ. ເອກັກຄະຕານີ້ແຫຼະ ສະພາວະຂອງມັນ ຕ້ອງເປັນເອກັກຄະຕາທີ່ເກີດຂຶ້ນກັບກຸສົນ ບໍ່ແມ່ນເອກັກຄະຕາທີ່ເກີດຂຶ້ນກັບອະກຸສົນ. ເພາະວ່າເອກັກຄະຕານີ້ມັນເປັນສັບພະຈິດຕະສາທາລະນະເຈຕະສິກເນາະ. ເອກັກຄະຕາໂຕນີ້ນີ້ນະ ຕ້ອງເປັນເອກັກຄະຕາທີ່ເກີດຂຶ້ນກັບກຸສົນ ໂດຍສະເພາະແລ້ວກໍຄື ฌານ ແລະ ອຸປະຈາລະฌານ ຄືມະຫາກຸສົນຍານສຳປະຍຸດ ທັນເນາະ. ສະມະຖະກຳມະຖານນັ້ນມີຢູ່ເຈັດປະເພດ ເຮົາພໍຈະຈື່ກັນໄດ້ບໍ່? ມັນຕ້ອງຈື່ກ່ອນ ເຮົາຈຶ່ງໄປຕໍ່ໄດ້. ສະມະຖະກຳມະຖານມີເຈັດປະເພດ ບໍ່ແມ່ນອັນໃດກໍເປັນສະມະຖະໝົດ ບໍ່ແມ່ນເດ້ ເຈັດປະເພດ. ວ່າ ຕໍ່ບໍ່? ສະມະຖະກຳມະຖານມີຢູ່ເຈັດປະເພດ ອາຈານຢາກໃຫ້ຈື່. ເອົາ ລອງຈັກສາມລອບ. ກະສິນ 10 ອະສຸພະ 10 ອະນຸສະຕິ 10 ອັບປະມັນຍາສີ່ ສັນຍາໜຶ່ງ ວະວັດຖານໜຶ່ງ ອະຮູບສີ່. ກະສິນ 10 ອະສຸພະ 10 ອະນຸສະຕິ 10 ອັບປະມັນຍາສີ່ ສັນຍາໜຶ່ງ ວະວັດຖານໜຶ່ງ ອະຮູບສີ່. ກະສິນ 10 ອະສຸພະ 10 ອະນຸສະຕິ 10 ອັບປະມັນຍາສີ່ ສັນຍາໜຶ່ງ ວະວັດຖານໜຶ່ງ ອະຮູບສີ່. ຈື່ໄວ້ນີ້ວ່າ 10 10 10 1 1 4 10 10 10 4 1 1 4 ຈື່ໄດ້ບໍ່? 10 10 10 4 1 1 4. ອີກບາດໜຶ່ງດູ 10 10 10 4 1 1 4 ເຈັດໂຕ. 10 10 10 4 1 1 4. 10 10 10 4 1 1 4. ເອົາອີກບາດໜຶ່ງ. ກະສິນ 10 ອະສຸພະ 10 ອະນຸສະຕິ 10 ອັບປະມັນຍາສີ່ ສັນຍາໜຶ່ງ ວະວັດຖານໜຶ່ງ ອະຮູບສີ່. ອີກບາດໜຶ່ງ. ກະສິນ 10 ອະສຸພະ 10 ອະນຸສະຕິ 10 ອັບປະມັນຍາສີ່ ສັນຍາໜຶ່ງ ວະວັດຖານໜຶ່ງ ອະຮູບສີ່. ນິງລອງຫຼັບຕາ ນິງ ຫຼັບຕາແລ້ວ ບໍ່ເບິ່ງໜ້າອາຈານ ເບິ່ງໜ້າອາຈານກໍໄດ້. ໂອ້ ຕາເລັວແຫຼະຊາດໜ້ານີ້ ບອກໃຫ້ເບິ່ງໜ້ານີ້ ສາຍຕາເຊືອກໄປຫາກະດານ. ເອົາອີກສາມລອບ ອາຈານວ່າຍັງບໍ່ຈື່. ມາ ພ້ອມກັນ. ກະສິນ 10 ອະສຸພະ 10 ອະນຸສະຕິ 10 ອັບປະມັນຍາສີ່ ສັນຍາໜຶ່ງ ວະວັດຖານໜຶ່ງ ອະຮູບສີ່. ກະສິນ 10 ອະສຸພະ 10 ອະນຸສະຕິ 10 ອັບປະມັນຍາສີ່ ສັນຍາໜຶ່ງ ວະວັດຖານໜຶ່ງ ອະຮູບສີ່. ອີກຮອບໜຶ່ງ ກະສິນ 10 ອະສຸພະ 10 ອະນຸສະຕິ 10 ອັບປະມັນຍາສີ່ ສັນຍາໜຶ່ງ ວະວັດຖານໜຶ່ງ ອະຮູບສີ່. ໄອ້ພວກນີ້ນີ້ ເຮົາເວົ້າມາໝົດແລ້ວ ຕັ້ງແຕ່ປະລິເທດຕົ້ນໆນະ ເຮົາຄວນຈະຈື່ແລ້ວນີ້ນະ ຕັ້ງແຕ່ມາກຳນົດຂອງມັນຊື່ໆ. ສັນຍາເຮົາຕ້ອງໄປທ່ອງຫຍັງ? ສັນຍາເຮົາກໍເວົ້າມາຕັ້ງແຕ່ປະລິເທດໜຶ່ງ ເຫັນບໍ່? ສິນກໍປະລິເທດໃດ? ປະລິເທດໜຶ່ງກໍເວົ້າເລື່ອງຂອງຊານມາໃຫ້ຟັງແລ້ວ ແມ່ນບໍ່? ອະສຸພະກໍເວົ້າຕະຫຼອດ ອະນຸສະຕິກໍເວົ້າຕະຫຼອດ ອັບປະມັນຍາກໍເຈຕະສິກກໍມີ ອັບປະມັນຍາເຈຕະສິກ ເຫັນບໍ່? ກໍບໍ່ຈຳເປັນຕ້ອງໄປທ່ອງແລ້ວຫັ້ນນະ. ມາກຳນົດຕື່ມກໍຄືວະວັດຖານນີ້ເຮົາບໍ່ຄ່ອຍໄດ້ຍິນ. ສ່ວນອະຮູບນີ້ ເຮົາເຄີຍໄດ້ຍິນຫຼືຍັງ? ຕະຫຼອດ ຕະຫຼອດເລີຍ ແມ່ນບໍ່? ຄັນຊັ້ນເຮົາບໍ່ຕ້ອງກັງວົນເລື່ອງຂອງການຈື່ ຕັ້ງແຕ່ໄປກຳນົດມັນໜ້ອຍໜຶ່ງ ໄປກຳນົດໜ້ອຍໜຶ່ງເນາະ. ຈື່ຫຼືຍັງແມ່ອອກຜິວພັນ? ຍັງ. ແມ່ອອກຕຸ້ຍ ຈື່ຫຼືຍັງ? ແມ່ພົງພອນຈື່ບໍ່ນີ້ ເຈັດຢ່າງນີ້? ເອົາ ລອງເບິ່ງ ລອງເບິ່ງ ລອງຫຼັບຕາເບິ່ງດູ. ອັບປະມັນຍາສີ່ ແລະ ສັນຍາໜຶ່ງ ວະວັດຖານໜຶ່ງ ອະຮູບໜຶ່ງ ອະຮູບສີ່. ອັນນີ້ຕ້ອງອ່ານເປັນອະສຸພະເດີ ບໍ່ແມ່ນອະສຸກະເດ້. ສຸພະນີ້ແປວ່າງາມ ອະ ໂຕນີ້ມາໃສ່ກໍຄືບໍ່ງາມ ອະສຸພະ. ອາຈານວ່າພວກເຮົາຍັງໄປຕໍ່ບໍ່ໄດ້ ອີກສາມຮອບ ເອົ້າ. ກະສິນ 10 ອະສຸພະ 10 ອະນຸສະຕິ 10 ອັບປະມັນຍາສີ່ ສັນຍາໜຶ່ງ ວະວັດຖານໜຶ່ງ ອະຮູບສີ່. ກະສິນ 10 ອະສຸພະ 10 ອະນຸສະຕິ 10 ອັບປະມັນຍາສີ່ ສັນຍາໜຶ່ງ ວະວັດຖານໜຶ່ງ ອະຮູບສີ່. ອີກບາດໜຶ່ງ ກະສິນ 10 ອະສຸພະ 10 ອະນຸສະຕິ 10 ອັບປະມັນຍາສີ່ ສັນຍາໜຶ່ງ ວະວັດຖານໜຶ່ງ ອະຮູບສີ່. ອ່ະ ໄປຕໍ່ໄດ້ບັດນີ້. ກ່ອນຈະໄປຕໍ່ ໃຫ້ແມ່ເພັດລອງເວົ້າໃຫ້ໝູ່ຟັງເດີ້. ກຳມະຖານສະມະຖະເຈັດຢ່າງ. ໂອ້ ສາທຸເດີນີ້ ສາ ປາໂທ້ ຫ່າງໄກກັບໜິງເຫຼືອເກີນນີ້ນະ. ເອົາ ໜິງ ລອງເບິ່ງອີກຮອບໜຶ່ງ ໜິງ. ອັບປະມັນຍາສີ່ ວະວັດຖານໜຶ່ງ ອະຮູບສີ່. ໂອ້ ສາ ໂອ້ ຕາມກັນມາຕິດໆເລີຍນີ້ເນາະ. ແມ່ອອກນົກ ນົກຂາວເດີ. ສະຫຼຸບແລ້ວນີ້ 10 10 10 4 1 1 4 ລວມເປັນເທົ່າໃດ? ຮະ? ຖືກບໍ່ແມ່ອອກຈິນດາລາ? 10 10 10 4 1 1 4 ລວມເປັນເທົ່າໃດ? 40. ສະແດງວ່າສະມະຖະມີຢູ່ 40. ສະມະຖະກຳມະຖານຈຶ່ງມີຢູ່ 40 ແຕ່ເວົ້າໂດຍໝວດມີຢູ່ເຈັດໝວດ. 10 10 10 ນີ້ກໍ 30 ແລ້ວເດ້. 4 1 ກໍເປັນ 5 1 4 ກໍເປັນ 5 5 ບວກ 5 ເປັນ 10 ອີກ ລວມແລ້ວເປັນ 40. ສະມະຖະກຳມະຖານເຈັດໝວດ 40 ຢ່າງ. ເຮົາຈະປະຕິບັດແບບດຽວກັນບໍ່ໄດ້ ແລ້ວແຕ່ອັດທະຍາໄສ. ຖ້າອັດທະຍາໄສແບບດຽວກັນກໍຕ້ອງປະຕິບັດແບບນັ້ນ ເຫັນບໍ່? ສະນັ້ນ ກຳມະຖານຈຶ່ງບໍ່ແມ່ນວ່າເອົາຢ່າງດຽວມາໃຫ້ທຸກຄົນປະຕິບັດນຳກັນໝົດບໍ່ໄດ້. ກຳມະຖານໝວດໃດເໝາະກັບອັດທະຍາໄສຄົນແບບໃດກະແບບນັ້ນ. ການສົງເຄາະສະມະຖະ ໂດຍເຈັດປະເພດເນາະ ໃຫ້ຈື່. ອັນວ່າເຈັດນີ້ຄືໂດຍປະເພດກ່ອນ ແຕ່ໂດຍຂໍ້ໆແລ້ວມີຢູ່ 40. ແປວ່າຄົນປະເພດໃດລະຄວນຈະເລີນກະສິນ, ຄົນປະເພດໃດລະຄວນຈະເລີນອະສຸພະ, ຄວນຈະເລີນອະນຸສະຕິ, ຄວນຈະເລີນອັບປະມັນຍາ ເປັນຕົ້ນ. ກໍຕ້ອງໄປເບິ່ງຈະລິດ ໄປເບິ່ງຈະລິດ. ເອົາ ໃຫ້ເຮົາມາຈື່ຈະລິດຫົກບາດນີ້ ຈະລິດຫົກປະເພດ. ອັນນີ້ເຮົາອາດຈະຕ້ອງຢ້ຳແລ້ວຢ້ຳອີກແດ່ ເພາະວ່າບໍ່ຈື່ແລ້ວເຮົາເວົ້າຄືນທີຫຼັງມັນລະລຶກບໍ່ໄດ້. ເຮົາຈຳເປັນຕ້ອງຈື່ເນາະ. ເຮົາບໍ່ໄດ້ຮຽນຫຍັງຫຼາຍດອກ ຮຽນຫົວຂໍ້ມັນນີ້ກ່ອນ. ເອົາຈະລິດຫົກ ຈະລິດຫົກປະເພດຄື ລາຄະຈະລິດ, ໂທສະຈະລິດ, ໂມຫະຈະລິດ, ສັດທາຈະລິດ, ພຸດທິຈະລິດ, ວິຕົກຈະລິດ. ຈະລິດຫົກປະເພດຄື ລາຄະຈະລິດ, ໂທສະຈະລິດ, ໂມຫະຈະລິດ, ສັດທາຈະລິດ, ພຸດທິຈະລິດ, ວິຕົກຈະລິດ. ຈະລິດມີຫົກປະເພດຄື ລາຄະຈະລິດ, ໂທສະຈະລິດ, ໂມຫະຈະລິດ, ສັດທາຈະລິດ, ພຸດທິຈະລິດ, ວິຕົກຈະລິດ. ຫຼັບຕາໝູ່ເຈົ້ານີ້. ລາຄະຈະລິດ, ໂທສະຈະລິດ, ໂມຫະຈະລິດ, ສັດທາຈະລິດ, ພຸດທິຈະລິດ, ວິຕົກຈະລິດ. ເອົາບໍ່ຕ້ອງຕື່ມຈະລິດ ເອົາຕັ້ງແຕ່ຫົວຂໍ້ມາເລີຍ. ລາຄະ ໂທສະ ໂມຫະ ສັດທາ ພຸດທິ ວິຕົກ. ມັນຈື່ງ່າຍນະອາຈານວ່າ. ເອົາແບບນີ້ນະ. ລາຄະ ໂທສະ ໂມຫະ ສັດທາ ພຸດທິ ວິຕົກ. ອີກຮອບໜຶ່ງ. ລາຄະ ໂທສະ ໂມຫະ ສັດທາ ພຸດທິ ວິຕົກ. ອີກຮອບໜຶ່ງ. ລາຄະ ໂທສະ ໂມຫະ ສັດທາ ພຸດທິ ວິຕົກ. ເອົາເຕັມບາດນີ້. ຈະລິດມີຫົກປະເພດຄື ລາຄະຈະລິດ, ໂທສະຈະລິດ, ໂມຫະຈະລິດ, ສັດທາຈະລິດ, ພຸດທິຈະລິດ, ວິຕົກຈະລິດ. ອີກຮອບໜຶ່ງ. ຈະລິດມີຫົກປະເພດຄື ລາຄະຈະລິດ, ໂທສະຈະລິດ, ໂມຫະຈະລິດ, ສັດທາຈະລິດ, ພຸດທິຈະລິດ, ວິຕົກຈະລິດ. ເດ້ ໄດ້ໝົດແລ້ວເດນີ້. ລາຄະ ໂທສະ ໂມຫະ ສັດທາ ພຸດທິ ວິຕົກ. ເອົາຫຼາຍໆຮອບບໍ? ເອົາຫຼາຍໆຮອບຊະ. ລາຄະ ໂທສະ ໂມຫະ ສັດທາ ພຸດທິ ວິຕົກ. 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 ເອົານີ້ ເອົາລະ ໝູ່ເຈົ້າ ເອົາເຕັມໆເລີຍ ເອົາເຕັມເລີຍ. ຈະລິດມີຫົກຫຍັງ? ໂອ້ ສາທຸເດ້. ອີກ 5 ນາທີທີ່ກັບມາຖາມອີກເບິ່ງກ່ອນ ຊິຍັງເຫຼືອຢູ່ບໍ່? ແຕ່ເຮົາຈະບໍ່ຄັນອະທິບາຍໃຫ້ຈື່ກ່ອນວ່າເຮົາຈະຮຽນພວກນີ້. ໜຶ່ງ ເຮົາຈະຮຽນກຳມະຖານເຈັດໝວດ 40 ຢ່າງ. ສອງ ເຮົາຈະຮຽນຈະລິດຫົກ ເພື່ອໃຫ້ເຂົາໄປຮູ້ວ່າຜູ້ໃດຈະລິດແບບໃດ ຄວນຈະເລີນກຳມະຖານບ່ອນໃດຈະເໝາະກັບຕົວເອງ. ມາເບິ່ງບາດນີ້ ເວລາເຮົາໄປຈະເລີນກຳມະຖານ ມັນຈະມີພາວະນາເກີດຂຶ້ນ. ໄອ້ພາວະນາຕົວນີ້ນີ້ຫຍັງມັນຈະເກີດຂຶ້ນ? ພາວະນາຈຶ່ງມີສາມ. ອ່ານພ້ອມກັນດູ. ພາວະນາສາມຢ່າງຄື ບໍລິກຳພາວະນາ, ອຸປະຈາລະພາວະນາ, ອັບປະນາພາວະນາ. ຈື່ບໍ່? ເອົາແຕ່ຫົວ ເອົາຕົວຫຍໍ້ມັນຊະ. ບໍລິກຳ ອຸປະຈາລະ ອັບປະນາ. ເອົາກັນ ບໍລິກຳ ອຸປະຈາລະ ອັບປະນາ, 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 ບໍລິກຳ ອຸປະຈາລະ ອັບປະນາ. ເອົາເຕັມໆບາດນີ້. ພາວະນາສາມຢ່າງຄື ບໍລິກຳພາວະນາ, ອຸປະຈາລະພາວະນາ, ອັບປະນາພາວະນາ. ພາວະນາມີສາມຢ່າງຄື ບໍລິກຳພາວະນາ, ອຸປະຈາລະພາວະນາ, ອັບປະນາພາວະນາ. ອີກລອບໜຶ່ງ, ພາວະນາມີສາມຢ່າງຄື ບໍລິກຳພາວະນາ, ອຸປະຈາລະພາວະນາ, ອັບປະນາພາວະນາ. ໂອ້ ເກັ່ງນັກຮຽນເຮົານີ້ ເກັ່ງອ່ານ ອ່ານເກັ່ງເນາະ. ແມ່ອອກນຸດ ພາວະນາມີຈັກຢ່າງ? ຄື ນັ້ນ ອ່ານເກັ່ງອີກແລ້ວນີ້ກໍໄດ້ ບໍລິກຳ ອຸປະຈາລະ ອັບປະນາ ເນາະ. ຜ່ານບໍ່? ພໍຈື່ບໍ່? ມາເບິ່ງນິມິດບາດນີ້. ເວລາເຮົາຈະເລີນພາວະນາແລ້ວ ນິມິດຈະເກີດຂຶ້ນ. ນິມິດຂອງກຳມະຖານໝົດນັ້ນຈະເກີດຂຶ້ນເນາະ. ນິມິດມີສາມອັນພ້ອມກັນ. ນິມິດມີສາມຄື ບໍລິກຳນິມິດ, ອຸກຄະຫະນິມິດ, ປະຕິພາຄະນິມິດ. ນິມິດມີສາມຢ່າງຄື ບໍລິກຳນິມິດ, ອຸກຄະຫະນິມິດ, ປະຕິພາຄະນິມິດ. ເອົາແຕ່ຫົວຂໍ້ມັນ ບໍລິກຳ ອຸກຄະຫະ ປະຕິພາຄະ, ບໍລິກຳ ອຸກຄະຫະ ປະຕິພາຄະ, ບໍລິກຳ ອຸກຄະຫະ ປະຕິພາຄະ, ບໍລິກຳ ອຸກຄະຫະ ປະຕິພາຄະ. ບາງເທື່ອກະອັກສອນບາລີເນາະ ອ່ານກະອ່ານລຳບາກຢູ່. ອຸກ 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 ຄັນຂຽນລາວຂຽນແບບນີ້. ອັນນີ້ກໍຄືປະຕິພາຄະ ຄັນຂຽນເປັນລາວນະ. ບໍລິກຳ ອຸກຄະຫະ ປະຕິພາຄະ. ເອົ້າ ສີ່ໝວດໃຫຍ່ໆທີ່ເຮົາຕ້ອງຮຽນຄືຫຍັງ? ຮະ? ສະມະຖະເຈັດປະເພດ, ຈະລິດຫົກ, ພາວະນາສາມ, ນິມິດສາມ. ຫຼືຈະບອກວ່າ ກຳມະຖານ 40, ຈະລິດຫົກ, ພາວະນາສາມ, ນິມິດສາມ. ພວກນີ້ມັນກ່ຽວຂ້ອງກັນເວລາເຮົາຈະຈະເລີນສະມາທິນີ້ນະ. ຄັນເຮົາບໍ່ຮູ້ພວກນີ້ ກຳນົດພວກນີ້ບໍ່ໄດ້ ເຮົາອະທິບາຍຕໍ່ໃຫ້ໝູ່ຟັງຍາກ. ເຈົ້ານາຍຂໍຖາມ ແມ່ຈິນດາລາ ໄປຮຽນອັນກຳມະຖານມາແລ້ວເປັນຈັ່ງໃດ? ຈັກຈັ່ງໃດບຸ ຈື່ແຕ່ຊ້ຳ ຊ້ຳ ຢູ່ຫັ້ນແຫຼະ. ຢ່າງໜ້ອຍໆກໍເນາະ ມີ 10 10 10 4 1 1 4 ກໍຍັງໄຄເດ້ເນາະ. ແມ່ນແຫຼະ ຈະຕ້ອງອະທິບາຍແຕ່ລະອັນແນ່ນອນ. ແມ່ແປມບໍ່ຕ້ອງຢ້ານວ່າອາຈານບໍ່ອະທິບາຍ, ແຕ່ຕອນນີ້ໃຫ້ແມ່ແປມຈື່ຫົວຂໍ້ໃຫຍ່ກ່ອນ. ອັນນີ້ເພິ່ນຈະນຳສະເໜີວ່າ ແມ່ແປມຮຽນສະມາທິທັງໝົດນີ້ນະ ແມ່ແປມບໍ່ໄດ້ຮຽນເກີນນີ້. ເພິ່ນຈະບອກແມ່ແປມແບບນີ້ ແຕ່ແຕ່ລະຢ່າງເຮົາຕ້ອງໄປທຳຄວາມເຂົ້າໃຈໄປແຕ່ລະອັນລະອັນໄປ. ອັນນີ້ຫົວຂໍ້ໃຫ້ກ່ອນຊື່ໆເດ້ເນາະ ຍັງບໍ່ທັນໄດ້ມີການອະທິບາຍຫຍັງເລີຍ. ເອົາ ທີ່ໃຫ້ແມ່ອອກໜິງເປັນຄົນເວົ້າໃຫ້ໝູ່ຟັງ. ແມ່ອອກໜິງ ເອົາເລີຍ ເມື່ອກີ້ນີ້ 7633 ຫັ້ນນະ ເວົ້າເລີຍ. ນັ້ນໆ ບໍ່ແມ່ນລະ ບໍ່ແມ່ນລະ. 7633 ກຳມະຖານເຈັດໝວດ ຈະລິດຫົກ ພາວະນາສາມ ນິມິດສາມ. ອານຸສະຕິ 10 ແລ້ວກະພາວະນາສີ່ ສັນຍາໜຶ່ງ ສີ່ ຈະລິດຫົກ ລາຄະຈະລິດ ໂທສະຈະລິດ ໂມຫະຈະລິດ ວິຊາຈະລິດ ທິດຖິຈະລິດ ນັ້ນ ວິມຸດຕິຈະລິດ ວິມຸດຈະລິດ ພາວະນາສາມ ອຸປະຈາລະ ອັບປະມາພາວະນາ ອັບປະມາຫຍັງ? ອັບປະນາ ນິມິດສາມ ນິມິດສາມ ປະນະນິມິດ ປະຕິພາຄະນິມິດ ເປັນຕາຄືຕ່ຳຈັ່ງຊັ້ນ ບໍ່ຈື່ເນາະ. ເອົາພ້ອມກັນຊະ ເອົາພ້ອມກັນເລີຍ. ສະມະຖະກຳມະຖານເຈັດປະເພດຄື ກະສິນ 10 ອະສຸພະ 10 ອະນຸສະຕິ 10 ອັບປະມັນຍາສີ່ ສັນຍາໜຶ່ງ ວະວັດຖານໜຶ່ງ ອະຮູບສີ່ ຈະລິດຫົກປະເພດຄື ລາຄະຈະລິດ ໂທສະຈະລິດ ໂມຫະຈະລິດ ສັດທາຈະລິດ ພຸດທິຈະລິດ ແລະ ວິຕົກຈະລິດ. ພາວະນາສາມຢ່າງຄື ບໍລິກຳພາວະນາ ອຸປະຈາລະພາວະນາ ອັບປະນາພາວະນາ. ນິມິດສາມຄື ບໍລິກຳນິມິດ ອຸກຄະຫະນິມິດ ປະຕິພາຄະນິມິດ. ພ້ອມຈະໄປຕໍ່ຫຼືຍັງບັດນີ້? ພ້ອມຫຼືຍັງ? ພ້ອມແລ້ວ. ໃຫ້ໄລ່ບອຍເປັນຄົນເວົ້າບັດນີ້. ເອົາເລີຍ ໄລ່ບອຍ ໄລ່ບອຍນີ້ເກັ່ງກວ່າໝູ່ເລີຍ. ອັບປະມັນຍາສີ່ ຈະລິດ ຈະລິດ. ພາວະນາ ອຸປະຈາລະພາວະນາ ອັບປະນາພາວະນາ ບໍລິກຳນິມິດ ອຸກຄະຫະນິມິດ ປະຕິພາຄະນິມິດ. ແຮ່ງຕາຕີບ ແຮ່ງຕາຕ່ຳຕື່ມ. ກໍຄິດວ່າແຕ່ລະຄົນກໍຄືຊິຈື່ບໍ່ໄດ້ທັງໝົດໃນບາດດຽວນີ້ ເພາະວ່າມັນເປັນສິ່ງທີ່ໃໝ່. ແຕ່ວ່າຝາກໃຫ້ເຮົາກັບຄືນໄປ ເວລາເຮົານັ່ງລົດໄປກໍເອົາມາອ່ານໜ້ອຍໜຶ່ງ ເອົາມາລະລຶກຫັ້ນນະເລື້ອຍໆ ເຮັດອີ່ຫຍັງກໍເອົາມາເບິ່ງໜ້ອຍໜຶ່ງ ເພື່ອຈື່. ເວລາຄູບາອາຈານ ເວລາເຮົາໄປສົນທະນາກັບເພິ່ນ ເພິ່ນເວົ້າ ກະສິນ 10 ໂຍມຈຳໄດ້ໄໝ? ກໍຍັງທີ່ພໍຄືໜ້ອຍໜຶ່ງເນາະ ໂດຍຈື່ໄດ້ໜ້ອຍໜຶ່ງ ປັດຖະວີ ແນ່ ກໍຍັງໄຄໜ້ອຍໜຶ່ງ. ກຳມະຖານສະມະຖະມີຈັກຢ່າງ ໂຍມຈື່ໄດ້ບໍ່? ເພິ່ນຖາມຂຶ້ນມາ ກໍບໍ່ຊິຕອບເພິ່ນແມ່ນບໍ່? ຈັກໜ້ອຍນີ້ ໂອ້ຍ ລູກສິດອາຈານແຊມນີ້ໄມ່ໄດ້ເລື່ອງ. ເອົາມາເບິ່ງກະສິນ 10 ກ່ອນບາດນີ້. ໂອ້ ມັນຄືຊິມີແຕ່ແນວໃຫ້ເຮົາຈື່ແທ້ ແມ່ອອກນົກເອີຍ ມື້ນີ້ຊິມີແຕ່ໃຫ້ເຮົາຈື່. ມາເບິ່ງຄຳວ່າກະສິນກ່ອນ ຄວາມໝາຍຂອງກະສິນວ່າຈັ່ງໃດ? ຊື່ວ່າກະສິນ ເພາະຄວາມທີ່ແຜ່ໄປບໍ່ມີທີ່ສຸດ. ແຜ່ໄປຫາທີ່ສຸດບໍ່ໄດ້ ເອີ້ນວ່າກະສິນ. ຈື່ກັນເດີ ກະສິນະ ກະສິນະເນີ້ຍ ເພາະແຜ່ໄປບໍ່ມີທີ່ສຸດ. ກະສິນະແປວ່າແຜ່ໄປບໍ່ມີທີ່ສຸດ. ມີຢູ່ 10 ຢ່າງ ກະສິນ 10. ເອົາອ່ານໃຫ້ຈົບກ່ອນເບື້ອງຕົ້ນ ອ່ານພ້ອມກັນເດີ. ປະຖະວີກະສິນ ອາໂປກະສິນ ເຕໂຊກະສິນ ວາໂຍກະສິນ ນີລະກະສິນ ປີຕະກະສິນ ໂລຫິຕະກະສິນ ໂອທາຕະກະສິນ ອາກາສະກະສິນ ອາໂລກະກະສິນ. ນີ້ຊື່ວ່າກະສິນ 10. ຈື່ຍາກບໍ່? ຄັນຈື່ຍາກລະໄປເບິ່ງນີ້ ທາດສີ່ ທາດສີ່ ພູຕະກະສິນນີ້ ດິນ ນ້ຳ ໄຟ ລົມ ແລ້ວກະຂຽວ ເຫຼືອງ ແດງ ຂຽວ ເຫຼືອງ ແດງ ຂາວ. ເອີ້ນວ່າວັນນະກະສິນ ເອີ້ນວ່າກະສິນສີ. ພູຕະກະສິນກໍຄືກະສິນທາດສີ່ ວັນນະກະສິນ ກະສິນສີ ແລະ ສຸດທ້າຍກໍອາກາດ ແລະ ອາໂລກະ. ຂໍໃຫ້ເຂົ້າໃຈວ່າຕອນນີ້ພວກເຮົາຍັງບໍ່ທັນໄດ້ອະທິບາຍເຂົ້າໄປເຖິງສ່ວນທາງໃນ, ແຕ່ພວກເຮົາກໍຢາກໃຫ້ຈື່ຊື່ມັນກ່ອນ ວ່າເຮົາຈະໄປຮຽນເລື່ອງພວກນີ້ເນາະ. ຄັນເຮົາຈື່ຊື່ໄດ້ແລ້ວ ເຮົາກໍຈະໄປຮຽນເຈາະລົງແຕ່ລະຢ່າງ ແຕ່ລະຢ່າງໄປ. ເອົາພູຕະກະສິນສີ່ກ່ອນສາມຮອບ. ພູຕະກະສິນສີ່ຄື ປະຖະວີກະສິນ, ອາໂປກະສິນ, ເຕໂຊກະສິນ, ວາໂຍກະສິນ. ປະຖະວີກະສິນ, ອາໂປກະສິນ, ເຕໂຊກະສິນ, ວາໂຍກະສິນ. ປະຖະວີກະສິນ, ອາໂປກະສິນ, ເຕໂຊກະສິນ, ວາໂຍກະສິນ. ປະຖະວີ ອາໂປ ເຕໂຊ ວາໂຍ ເຮົາລຶ້ງໝົດແລ້ວ. ເອົາ ໂຕນີ້ເຮົາອາດຈະບໍ່ຄັນລຶ້ງ ເລື່ອງສີນີ້ເນາະ. ເອົາກັນ ນີລະກະສິນ, ປີຕະກະສິນ, ໂລຫິຕະກະສິນ, ໂອທາຕະກະສິນ. ນີລະກະສິນ, ປີຕະກະສິນ, ໂລຫິຕະກະສິນ, ໂອທາຕະກະສິນ. ນີລະກະສິນ, ປີຕະກະສິນ, ໂລຫິຕະກະສິນ, ໂອທາຕະກະສິນ. ເອົາອີກ ປີຕະ ເອົາອີກ ເອົາອີກໃຫ້ຈື່. ນີລະກະສິນ, ປີຕະກະສິນ, ໂລຫິຕະກະສິນ, ໂມຫະກະສິນ. ເຮົາຈື່ໄວ້ເລີຍວ່າໂລຫິດກໍຄືເລືອດ. ນິນ ນີລະ ນິນກໍຄືຂຽວ. ທີ່ເຫຼືອກໍເຫຼືອງກັບຂາວຫັ້ນແຫຼະ. ໂອທາຕະກໍຂາວນະ. ເຫຼືອປີຕະກໍ ໂອ້ ກໍບໍ່ແມ່ນຢ່າງອື່ນ ກໍຄືເຫຼືອງ. ຂຽວ ເຫຼືອງ ແດງ ຂາວ ຈື່ເດີ. ຂຽວ ເຫຼືອງ ແດງ ຂາວ ສາມາດໃຊ້ສີຈະເລີນກະສິນໄດ້. ເຫັນສີຂຽວຂຶ້ນມາປຶບ ຈະເລີນກະສິນໄດ້. ຜູ້ທີ່ເຂົາຊຳນານນະ ເຫັນສີເຫຼືອງປຶບ ເຫັນດອກໄມ້ເຫຼືອງກໍຍັງເຂົ້າຊານໄດ້ບາງຄົນນະ ຄວາມຊຳນານຂອງເພິ່ນ. ໂລຫິຕະກໍຄືເລືອດນະ ກໍຄືແດງນັ້ນເອງເນາະ ແດງ. ໂອທາຕະຂາວ. ສ່ວນສຸດທ້າຍ ອາກາສະ ອັນນີ້ກໍອາກາດ. ອາໂລກະ ແສງສະຫວ່າງ ອາໂລກະ ແສງສະຫວ່າງ. ກະສິນຈຶ່ງມີ 10 ຢ່າງທີ່ບໍ່ເກີນນີ້. ຜູ້ໃດຢາກຈະຈະເລີນອະພິນຍາໄດ້ ຕ້ອງຈະເລີນກະສິນໄດ້. ຄັນຈະເລີນກະສິນບໍ່ໄດ້ ຈະເລີນອະຮູບຊານບໍ່ໄດ້. ຈະເລີນອະຮູບຊານບໍ່ໄດ້ ອະພິນຍາກໍບໍ່ມີ. ເວົ້າກະສິນໂດຍທີ່ວ່າມັນຈະເລີນມີຂັ້ນຕອນ ຄືກັນໝົດເລີຍ ກະສິນທັງ 10 ປະການນີ້ ວິທີການຈະເລີນແບບດຽວກັນ ຕ່າງແຕ່ວັດຖຸທີ່ໄປເພັ່ງ. ສົມມຸດນີ້ເຮົາຢາກຈະເລີນໂລຫິຕະກະສິນນີ້ ເຮົາກໍເອົາສີແດງມາເຮັດເປັນວົງ. ສຳລັບຜູ້ໃໝ່ຄືພວກເຮົານີ້ນະ ບໍ່ຄືຄົນທີ່ເພິ່ນນັ້ນຈະເລີນຈົນຊ່ຳຊອງ ໄດ້ຫຼຽວເຫັນສີແດງ ເພິ່ນກໍບໍລິກຳລະລຶກໃນໃຈໄດ້ເລີຍ ແດງ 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 ໄປໃນໃຈ ພາບຈົນຕິດຕາ. ອັນນີ້ຫາກພວກເຮົາຜູ້ໃໝ່ນີ້ ພວກເຮົາບໍ່ສາມາດທີ່ຈະໄດ້ຂະໜາດນັ້ນ ເຮົາກໍເອົາສີແດງໄປເຮັດເປັນວົງ ເຮັດເປັນຂອບແບບນີ້ແຫຼະ ປະມານ 1 ສອກກັບ 1 ຄືບກໍໄດ້ 1 ສອກ 1 ຄືບກໍໄດ້ ຫຼືປະມານຊາມເຮົານີ້ນະ ເຮັດແລ້ວກໍຄຶງໄວ້ ກໍເພັ່ງ ເພັ່ງໄປແລ້ວກໍລະລຶກໃນໃຈວ່າ ແດງ ແດງ. ດົນໆກໍຫຼັບຕາລົງເບິ່ງ ຄັນຍັງບໍ່ເຫັນ ຫຼັບຕາຍັງບໍ່ເຫັນເປັນເໝືອນກັບຕອນມື່ນຕາ ກໍມື່ນຕາໃໝ່ ກໍລະລຶກໃນໃຈໄປ ແດງ ແດງ ແລ້ວພະຍາຍາມຫຼັບຕາແລ້ວກໍເບິ່ງ ກໍມື່ນຕາ ຫຼັບແລ້ວເບິ່ງ ມື່ນຕາແບບນີ້ ເຮັດໄປຈົນກວ່າມື່ນຕາກັບຫຼັບຕາເໝືອນອັນດຽວກັນແລ້ວ ຫຼັບຕາເຮົາກໍເຫັນແລ້ວບັດນີ້ ເຂົ້າໄປສູ່ບ່ອນສະຫງົບ ແລ້ວກໍໄປນັ່ງຈະເລີນ ຫຼັບຕາເຫັນໂຕເມື່ອກີ້ນີ້ແຫຼະ ກໍລະລຶກໄປໃນໃຈເລື້ອຍໆນະ ແດງ ແດງ ເປັນ 100 ຮອບ 1000 ຮອບ 10000 ຮອບ 100000 ຮອບ ກໍລະລຶກໄປຊັ້ນແຫຼະ. ບາງຄົນມີອຸປະນິໄສກໍໄດ້ຊານໄວ ບາງຄົນບໍ່ທັນມີອຸປະນິໄສ ບາງເທື່ອກໍເປັນ 10 ປີກໍມີ ບາງຄົນກໍບໍ່ພໍຊົ່ວໂມງ ບໍ່ພໍຫຍັງ ສາມາດໄດ້. ເຮົາກໍບໍ່ຮູ້ດອກວ່າອະດີດຊາດເຮົາມາແບບໃດ ແມ່ນບໍ່? ເວລາເຮົາໄປເພັ່ງ ມັນເປັນວົງກົມແບບນີ້ແຫຼະເນາະ ເພັ່ງໄປເພັ່ງມາ ມັນກະຈະຄ່ອຍສະຫວ່າງຂຶ້ນ ສະຫວ່າງຂຶ້ນໄປເລື້ອຍ ມັນກະຈະເປັນ ນິມິດທີ່ມັນເພີ່ມຂຶ້ນນະ ໄອ້ຕອນເຮົາບໍລິກຳເອີ້ນວ່າບໍລິກຳ, ຕອນຖືເອົາໄດ້ດ້ວຍຕາເໝືອນກັບນັ້ນນະ ກໍເອີ້ນວ່າອຸກກະຫະແລ້ວບັດນີ້. ແຕ່ວ່າມັນຈະຈ້າງແຈ້ງສະຫວ່າງຂຶ້ນ ສະຫວ່າງຂຶ້ນ ສະຫວ່າງຂຶ້ນຫັ້ນນະ. ຕອນນັ້ນເອີ້ນວ່າປະຕິພາຄະບັດນີ້. ຄັນໄດ້ປະຕິພາຄະນິມິດແນວນັ້ນແລ້ວ ຈັ່ງຄ່ອຍໄປເພັ່ງມັນຢູ່ຫັ້ນແຫຼະ ຈັ່ງຄ່ອຍເຂົ້າຊານໄດ້. ຄັນຕາບໃດມັນບໍ່ເປັນແບບນັ້ນ ບໍ່ສາມາດໄດ້ເນາະ. ກະສິນໂຕນີ້ອັນໃດອັນອື່ນຄືກັນໝົດ. ດຽວເຮົາຈະອະທິບາຍຕື່ມໃນຂັ້ນຕອນຄັບ. ເໝາະກັບຄົນໂທສະຈະລິດ ກັບລາຄະຈະລິດກໍຕ້ອງເປັນອະສຸພະໄປ. ບໍ່ ບໍ່ຕ່າງ ບໍ່ຕ່າງ ແລ້ວແຕ່ວ່າຈະລິດຂອງຜູ້ໃດມັນເໝາະກັບສີໂຕໃດ. ຄັນຜູ້ໃດໂທສະຫຼາຍນີ້ນະ ຄັນເຈົ້າຈະເລີນເມດຕາ ກະລຸນາ ມຸທິຕາ ອຸເບກຂາ ບໍ່ໄດ້ໃຫ້ມາຈະເລີນໂຕນີ້ ເໝາະ ເຂົາມັກຄວາມງາມ. ໂທສະນີ້ມັກຄວາມງາມ ບໍ່ມັກຄວາມຂີ້ຮ້າຍ. ເບິ່ງ ສີຫັ້ນນະເປັນພຽງເຄື່ອງໝາຍໃຫ້ມັນແຕກຕ່າງກັນຊື່ໆ ບໍ່ໄດ້ມີຫຍັງທີ່ ບາງຄົນເຫັນສີດຳຍັງລະລຶກໃຫ້ເປັນສີຂຽວ. ຜູ້ເຮົາຊ່ຳຊອງແລ້ວນະ ລະລຶກໃຫ້ເປັນສີຂຽວ ເພາະດຳມັນອອກໂທນຂຽວ. ອັນນີ້ກໍແລ້ວແຕ່ວ່າຜູ້ໃດຊ່ຳຊອງຂະໜາດໃດ. ມັນບໍ່ກ່ຽວ ຂໍໃຫ້ມັນເປັນວົງກົມແບບນັ້ນແຫຼະ ເບື້ອງຕົ້ນ. ແມ່ນໆໆ ເພັ່ງປະໂຫຍດເພື່ອຫຍັງ? ເພື່ອລໍ້ໃຫ້ເຮົາຢູ່ກັບມັນ. ບາງຄົນຕ້ອງເອົາສີແດງ ຂ້ອຍຈຶ່ງຢູ່ກັບມັນໄດ້, ບາງຄົນຕ້ອງເອົາສີເຫຼືອງ ຂ້ອຍຈຶ່ງຢູ່ກັບມັນໄດ້ດົນຊີ້ນະ. ຈະລິດຄົນແບບນີ້ບໍ່ຄືກັນ ກໍເລີຍຕ້ອງອາໄສແບບ ສຸດທ້າຍແລ້ວມັນກໍຈະເປັນວົງກົມ. ພວກເຮົາລອງຫຼຽວເບິ່ງອັນນີ້ໄໝ? ຄັນສົມມຸດເຮົາຫຼຽວເບິ່ງອັນພັດລົມໂດນນີ້ ຫຼັບຕາກໍຍັງເບິ່ງເປັນວົງຢູ່ ແມ່ນບໍ່? ໄດ້ເບິ່ງດອກໄຟໄປບາງເທື່ອ ຢູ່ເຮືອນຜູ້ໃດມັກໃສ່ດອກໄຟກົມໆ ຫັ້ນນະເນາະ. ເບິ່ງ ຄັນເບິ່ງດົນໜ້ອຍໜຶ່ງອະ ຫຼັບຕາປຶບ ແມ່ນບໍ່? ແຕ່ມັນບໍ່ແຈ້ງຂະໜາດນັ້ນດອກ ແຕ່ວ່າມັນເໝືອນກັບແບບນັ້ນ ແມ່ນບໍ່? ມາຕໍ່ ມາຈື່ກ່ອນ ຢ່າຟ້າວໄປໂຕນັ້ນນະ ຈື່ກ່ອນ. ກະສິນຄືຫຍັງກໍ? ກະສິນເນີ້ຍ ແຜ່ໄປບໍ່ມີທີ່ສຸດ. ມີ 10 ຢ່າງຄື ປະຖະວີກະສິນ, ອາໂປກະສິນ, ເຕໂຊກະສິນ, ວາໂຍກະສິນ, ນີລະກະສິນ, ປີຕະກະສິນ, ໂລຫິຕະກະສິນ, ໂອທາຕະກະສິນ, ອາກາດກະສິນ, ອາໂລກະກະສິນ. ແມ່ໝອນຈື່ບໍ່? ບໍ່ຈື່ບໍ່ເປັນຫຍັງ ແມ່ໝອນໄປໄລຟ໌ສົດດຸໆກໍຈະຈື່. ເອົ້າ ຮຽນມາກໍຕ້ອງໄປເວົ້າເດ້ນີ້ ແມ່ໝອນ ລາວຕ້ອງເຮັດແບບນີ້ເດ້ນີ້ເນາະ. ແມ່ອອກ ໄອ້ນີ້ຈື່ຈັກໂຕ? ດິນ ນ້ຳ ລົມ ໄຟ ກໍບໍ່ຈື່ຫວາ? ດິນ ນ້ຳ ລົມ ໄຟ ຂຽວ ເຫຼືອງ ແດງ ຂາວ ອາກາດ ແສງສະຫວ່າງ ຈື່ຍາກບໍ່? ເອົາເວົ້າພ້ອມກັນເບິ່ງດູນະ. ດິນ ນ້ຳ ລົມ ໄຟ ໄຟ ລົມ ຂຽວ ເຫຼືອງ ແດງ ຂາວ ອາກາດ ແສງສະຫວ່າງ. ເອົາໃໝ່. ດິນ ນ້ຳ ໄຟ ລົມ ຂຽວ ເຫຼືອງ ແດງ ຂາວ ອາກາດ ແສງສະຫວ່າງ. ອີກຮອບໜຶ່ງ. ດິນ ນ້ຳ ໄຟ ລົມ ຂຽວ ເຫຼືອງ ແດງ ຂາວ ອາກາດ ແສງສະຫວ່າງ. ໂອ້ ໜ້າຈະພໍໄດ້ລະອາຈານ. ອາໂລກະແປວ່າແສງສະຫວ່າງ. ແມ່ອອກຕຸ້ຍເປັນຈັ່ງໃດ? ອີກບາດໜຶ່ງດູ. ດິນ ນ້ຳ ໄຟ ລົມ ຂຽວ ເຫຼືອງ ແດງ ຂາວ ອາກາດ ແສງສະຫວ່າງ. ໃຫ້ຈື່ສ່ຳນີ້ກ່ອນເນາະ ໃຫ້ຈື່ສ່ຳນີ້ກ່ອນ. ອະສຸພະ 10 ບາດນີ້. ໂອ້ ໂຕນີ້ຈື່ຍາກນິດໜຶ່ງ ໂຕນີ້ ຈື່ຍາກປານໃດກໍຕາມ ກໍຕ້ອງພະຍາຍາມຈື່. ເອົາມາເບິ່ງກ່ອນ. ອະສຸພະນີ້ເປັນການຈະເລີນຊາກສົບ. ເປັນການຈະເລີນຊາກສົບ, ໄປເບິ່ງຊາກສົບແລ້ວລະຈະເລີນສະມາທິ. ຊາກສົບທີ່ບໍ່ງາມ, ຊາກສົບທີ່ຂຶ້ນອືດຂຶ້ນພອງເປັນຕົ້ນ ຊື່ວ່າອະສຸພະ. ຄຳແປຄືຄວາມບໍ່ງາມ, ອະສຸພະນີ້ນະ ຄວາມບໍ່ງາມເນາະ. ແຕ່ຄວາມບໍ່ງາມນີ້ໝາຍເຖິງຫຍັງ? ໝາຍເຖິງຊາກສົບທີ່ຕາຍແລ້ວ. ງາມບໍ່ຊາກສົບທີ່ຕາຍແລ້ວນີ້ນະ? ບໍ່ງາມ. ມັນເລີ່ມຂຶ້ນອືດຂຶ້ນພອງແມ່ນບໍ່? ຕໍ່ໄປກໍເປັນໜອງເປັນຫຍັງ. ເອົ້າ ມາອ່ານພ້ອມກັນ. ອະສຸພະ 10 ຢ່າງຄື ອຸດທຸມາຕະກະ, ວິນີລະກະ, ວິປຸບພະກະ, ວິຊິດທະກະ, ວິກຂາຍິຕະກະ, ວິກຂິດຕະກະ, ຫະຕະວິກຂິດຕະກະ, ໂລຫິຕະກະ, ປຸລຸວະກະ, ອັດຖິກະ. ນີ້ຊື່ວ່າອະສຸພະ 10. ຈື່ຍາກບໍ່? ຈື່ຍາກຕົວນີ້ ຍາກກໍຕ້ອງຈື່. ເອົາ ພ້ອມກັນ. ອຸດທຸມາຕະກະ, ວິນີລະກະ, ວິປຸບພະກະ, ວິຊິດທະກະ, ວິກຂາຍິຕະກະ, ວິກຂິດຕະກະ, ຫະຕະວິກຂິດຕະກະ, ໂລຫິຕະກະ, ປຸລຸວະກະ, ອັດຖິກະ. ອີກຮອບໜຶ່ງ. ອຸດທຸມາຕະກະ, ວິນີລະກະ, ວິປຸບພະກະ, ວິຊິດທະກະ, ວິກຂາຍິຕະກະ, ວິກຂິດຕະກະ, ຫະຕະວິກຂິດຕະກະ, ໂລຫິຕະກະ, ປຸລຸວະກະ, ອັດຖິກະ. ອີກຮອບໜຶ່ງ. ອຸດທຸມາຕະກະ, ວິນີລະກະ, ວິປຸບພະກະ, ວິຊິດທະກະ, ວິກຂາຍິຕະກະ, ວິກຂິດຕະກະ, ຫະຕະວິກຂິດຕະກະ, ໂລຫິຕະກະ, ປຸລຸວະກະ, ອັດຖິກະ. ເຫຼົ່ານີ້ເອີ້ນວ່າອະສຸພະ 10. ອະສຸພະ 10. ອັນພໍ່ຂອງລາດອນປິດນີ້ ບາງຄົນເຂົາອາດຈະຮ້ອນ ເພາະວ່າເປີດແອກະອອກບໍ່ ອັນເປີດລະເປີດພຸ້ນນະ. ເອົາໃຫ້ແມ່ອອກຈິນດາລາບໍ່ ນີ້ເປັນຄົນເວົ້ານີ້ 10 ຢ່າງນີ້ ຈື່ເລີຍ. ໃຫ້ເຮົາໄປຂຽນເອງເດີ. ອຸດທຸມາຕະກະ, ວິນີລະກະ. ໄອ້ພວກນີ້ງ່າຍແລ້ວແຫຼະ. ວິປຸບພະງ່າຍ, ວິຊິດອັນເນີ້ຍ ວິຊິດ ວິຊິດທະ. ອັນນີ້ວິກຂາຍິຕະ, ວິກຂິດຕະກະ, ຫະຕະວິກຂິດຕະກະ. ຕົວອື່ນງ່າຍລະ. ປຸລຸ ອັນເນີ້ຍ ປຸລຸວະກະ. ມາເບິ່ງເນາະ ມາເບິ່ງແຕ່ລະອັນນີ້ມາ ເບິ່ງຄຳແປມັນເພື່ອໃຫ້ຊ່ວຍເຮົາຈື່. ອຸດທຸມາຕະກະ ແປວ່າອະສຸພະຂຶ້ນອືດຂຶ້ນພອງ. ສະແດງວ່າຕາຍໄດ້ມື້ໜຶ່ງສອງມື້ແມ່ນບໍ່? ມັນກໍເລີ່ມອືດຂຶ້ນແມ່ນບໍ່? ເລີ່ມອືດຂຶ້ນ. ວິນີລະກະ ແປວ່າອະສຸພະຂຶ້ນຂຽວ. ເພິ່ນນີ້ບໍ່ແມ່ນແຕ່ບວມລະລະແລ້ວ ມັນຂຽວ. ອຸດທຸມາຕະກະນີ້ບວມ, ວິນີລະກະຂຽວ. ມັນເລີ່ມຂຽວຂຶ້ນມາເນາະ. ວິປຸບພະກະ ບາດນີ້ມີໜອງໄຫຼອອກແລ້ວ. ປຸບໂພ ນ້ຳໜອງຫັ້ນເດ້. ນ້ຳໜອງເລີ່ມໄຫຼອອກຕາມດັງບໍ ຕາມຕາ ຕາມຫູ ຕາມບາດແຜຕ່າງໆ ເຫັນບໍ່? ໄອ້ແບບນີ້ລະເອີ້ນວ່າວິປຸບພະກະ. ວິຊິດທະກະ ກໍຄືອະສຸພະທີ່ຂາດກາງ. ລົດຢຽບບໍ ອີ່ຫຍັງມັນຂາດຕ່ອນອອກໄປເລີຍ ຂາດເຄິ່ງເລີຍ. ເອີ້ນວ່າວິຊິດທະກະ ແປວ່າຖືກຕັດອອກ ໝາຍຄວາມວ່າຖືກຂາດອອກ. ອັນເຂົາເຮັດໃຫ້ຂາດອອກເປັນສອງສ່ວນ ເຄີຍເຫັນບໍ່? ເນາະ. ວິກຂາຍິຕະກະ ແປວ່າອະສຸພະຖືກສັດກັດກິນ. ຢູ່ປະເທດທິເບດເນາະ ເຂົາເຈົ້າມັກອັນເອົາຊາກສົບໄປໃຫ້ສັດກິນນະ ມັນກໍກັດກິນ. ບາງເທື່ອກໍໂຕແຮ້ງ ບາງເທື່ອກໍໂຕກາແມ່ນບໍ່? ບາງເທື່ອກໍໝາໄປກິນ. ເອີ້ນວ່າວິກຂາຍິຕະກະ. ວິຄິດຕະກະ ບາດນີ້ ອະສຸພະ ຖືກຖິ້ມໄວ້ ກະຈັດກະຈາຍ. ໃຫ້ເພິ່ນນີ້ນະ ໝຸ່ນປຸ້ຍໆ ກະຈັດກະຈາຍຢູ່ ຄືແຂນຢູ່ບ່ອນໜຶ່ງ ຂາຢູ່ບ່ອນໜຶ່ງ ໂຕຢູ່ບ່ອນໜຶ່ງ ຫົວຢູ່ບ່ອນໜຶ່ງ ກະຈັດກະຈາຍຢູ່. ບາງເທື່ອຖືກລະເບີດເນາະ ຕູມ ແມ່ນບໍ່? ເຂົ້າໄປ ເຂົ້າໄປພັດຍົນ ໄປເປັນຕົ້ນແບບນັ້ນແຫຼະ. ນີ້ເອີ້ນວ່າວິຄິດຕະກະ. ຫະຕະວິຄິດຕະກະ ບາດນີ້ ອະສຸພະ ຕາຍເພາະຖືກປະຫານ. ບາງຄົນຖືກຕັດຄໍ ແມ່ນບໍ່? ບາງຄົນຖືກແທງ ບາງຄົນຖືກຕົ້ມຂ້ຽວ ອີ່ຫຍັງກໍຕາມແຕ່ແຫຼະ ຍິງອັນນັ້ນໄດ້ໝົດເລີຍ. ແຕ່ສະໄໝກ່ອນລະເຂົານິຍົມຕັດຄໍເນາະ ນິຍົມຕັດຄໍ ຫຼືວ່າແທງໃຫ້ຕາຍນະ. ຫະຕະວິຄິດຕະກະ. ໂລຫິຕະກະ ບາດນີ້ ອະສຸພະ ມີເລືອດໄຫຼອອກ. ອັນນີ້ນີ້ອາດຈະຕົກຕຶກບໍ ອີ່ຫຍັງຕ່າງໆເນາະ ລົດຕຳບໍເນາະ ເລືອດມັນກໍໄຫຼອາບໄປນີ້ ເລືອດໄຫຼອາບໄປ. ປຸລຸວະກະ ອະສຸພະທີ່ຖືກໜອນເຈາະ ໜອນເຈາະເບິດແຫຼະເພິ່ນນີ້. ອາຈານນີ້ມັກເຫັນ ເວລາມັນຊາກສົບໄຫຼໄປຕາມນ້ຳຂອງນະ ມັນກໍນອນຂຶ້ນມານິດໜຶ່ງ ແມງວັນມັນກໍຕອມໝົດລະ ມັນໄປໄຂ່ໃສ່ ມັນກໍນອນຈຶຢູ່ແຫຼະ ນອນຈຶ. ສຸດທ້າຍ ອັດຖິກະ ອະສຸພະຄືກອງກະດູກ. ອັນນີ້ເຫຼືອແຕ່ກະດູກ ອັນນີ້ເຫັນແຕ່ກະດູກກໍໄປເພັ່ງໄດ້. ສະຫຼຸບແລ້ວທັງ 10 ປະການນີ້ເວົ້າເຖິງຊາກສົບພາຍນອກ. ອະສຸພະມີສອງຢ່າງ ແມ່ອອກນົກ ອະສຸພະພາຍໃນ ແລະ ອະສຸພະພາຍນອກ. ອະສຸພະພາຍໃນເປັນອະນຸສະຕິ ຄືກາຍະຄະຕາສະຕິ. ການພິຈາລະນາເຫັນຄວາມບໍ່ງາມໃນຮ່າງກາຍຂອງເຮົາຫັ້ນ ແຍກອອກມາເປັນຜົມ, ຂົນ, ເລັບ, ແຂ້ວ, ໜັງ, ຊີ້ນ, ເອັນ, ກະດູກ ເປັນຕົ້ນນັ້ນ ເຫຼົ່ານີ້ເອີ້ນວ່າອະສຸພະພາຍໃນ. ແຕ່ວ່າອັນນັ້ນໝາຍເຖິງອະນຸສະຕິ ກາຍະຄະຕາສະຕິ. 32 ເຍື່ອໃນສະໝອງ. ພວກໄຂຂໍ້ພວກຫຍັງແບ່ງອອກໄປ. ເພິ່ນເລີຍບອກອາການ 32 ອາການ 32. ຮະ? ອັນນັ້ນເອີ້ນວ່າອະສຸພະພາຍໃນ ກໍເໝາະກັບຄົນລາຄະຈະລິດນັ້ນແຫຼະ. ຜູ້ໃດມັກຄວາມງາມຕ້ອງໄປພິຈາລະນາສອງຢ່າງນີ້ ອະສຸພະພາຍໃນ ແລະ ອະສຸພະພາຍນອກເນາະ. ແຕ່ຕ້ອງເຂົ້າໃຈວ່າອະສຸພະພາຍໃນ ແລະ ອະສຸພະພາຍນອກນີ້ນະ ພາຍນອກນີ້ໝາຍເຖິງຊາກສົບຂອງຄົນອື່ນ. ອະສຸພະພາຍໃນກໍຄືຂອງເຮົານີ້ແຫຼະ ອາການ 32 ຂອງເຮົາ. ທັງສອງຢ່າງນີ້ເຮັດໃຫ້ໄດ້ຊານ ສາມາດຈະເລີນຊານໄດ້. ໜຶ່ງ ອຸທຸມາຕະກະຄືຫຍັງນີ້? ຢ່າບອກເດີ້ວ່າເປັນແກງອ່ອມຂີ້ເຫຼັກ. ອ້າວ ເພິ່ນໄປນຶກເຖິງອ່ອມຂີ້ເຫຼັກຢູ່ກໍດຽວນີ້ ເບິ່ງແມ່ນ ເພິ່ນຢ້ານຄູບາອາຈານບໍ່ໄດ້ສັນອາຫານ. ວ່າ ອາຈານກໍເວົ້າໄປຊັ້ນແຫຼະ ເຈົ້ານຶກເຖິງແຕ່ອາຫານຢູ່ເດ. ອີກບາດໜຶ່ງດູ ອະສຸພະ 10 ອະສຸພະ 10 ຢ່າງຄື ອຸທຸມາຕະກະ, ວິນີລະກະ, ວິປຸບພະກະ, ວິສິດທະກະ, ວິຂາຍິຕະກະ, ວິຄິດຕະກະ, ຫະຕະວິຄິດຕະກະ, ໂລຫິຕະກະ, ປຸລຸວະກະ, ອັດຖິກະ. ອັນນີ້ຕ້ອງມີສອບເດີ້ ປະລິເສດ 9 ຕ້ອງມີສອບ ໂດຍສະເພາະສອບເລື່ອງຂອງຊື່ນີ້ແຫຼະ. ເພາະເຮົາຂຽນແບບບາລີບໍ່ໄດ້ກໍບໍ່ເປັນຫຍັງ ໃຫ້ຂຽນແບບລາວ. ຈະຕ້ອງມີສອບເພື່ອໃຫ້ໄດ້ຈື່ໄດ້ທົບໄດ້ທວນ. ແຕ່ວ່າບໍ່ໃຫ້ມີເຈ້ຍມາແຕ່ບ້ານເລີຍເດີ້ ບັດນີ້ເດີ້. ຮະ? ສອບປາກເປົ່າພຸ້ນນາ ຄືຫຼາຍ ຄືຂະໜາດເລີຍ. ເກັ່ງເກີນລະບໍ່ແມ່ໝອນນີ້ເນາະ. ນັ້ນ ເຫັນບໍ່? ກະດີ ເຮົາຈະໄດ້ພະຍາຍາມ ບໍ່ ເຮົາຈະບໍ່ມີຄວາມພະຍາຍາມເນາະ ເຮົາຈະໄດ້ພະຍາຍາມຂຶ້ນ. ບໍ່ຍາກດອກ ບາດຊື່ຜູ້ບ່າວຈື່ເບິດ ຊື່ລູກໜີ້ຢູ່ບໍ່ໄດ້ ໂອ້ຍ ຈື່ດີແທ້. ຈັກຊື່ຝຣັ່ງ ອັງກິດ ຈັກຊື່ລາວເນາະ ຊື່ລູກໜີ້ຫັ້ນນະ. ຮະ? ຢາກໃຫ້ຈື່ເປັນແບບນີ້ ເວລາເພິ່ນຖາມເຮົາຂຶ້ນມາ ສົມມຸດວ່າແມ່ແປມໄປສົນທະນາຄູບາອາຈານທີ່ເພິ່ນສອນກຳມະຖານ ໂຍມຮູ້ຈັກອຸທຸມາຕະກະບໍ່? ເນາະ ຢ່າງເຊັ່ນວ່າ ໄປຈະເລີນອຸທຸມາຕະກະເປັນຕົ້ນ ແມ່ນຫຍັງອຸທຸມາຕະກະເປັນຕົ້ນ? ບໍ່ຮູ້ເລີຍເດ້ ເວລາເຮົາໄປຟັງທຳເພິ່ນເນາະ. ເພິ່ນບອກວ່າ ອຸທຸມາຕະກະເປັນຕົ້ນ ໂອ້ຍ ໝາຍເຖິງອະສຸພະ 10 ແນ່ ເຮົາຈື່ມາເລີຍບາດນີ້ແມ່ນບໍ່? ນະ ແຕ່ວ່າກໍຕ້ອງຈື່ຕົວນີ້ນຳໃດ ອຸທຸມາຕະກະຄືຄື້ນອືດຄື້ນພອງ ວິນີລະກະຂຽວ ວິປຸບພະກະລອງໄລ່ອອກ ວິຊິຕະກະຂາດກາງ ວິຄາຍິຕະກະຖືກຂຽດຄ້ຽວກິນ ວິຄາຍິຕະກະຖືກສັດຄ້ຽວກິນ ວິຄິຕະກະຖືກຖິ້ມກະຈັດກະຈາຍ ຫາຕະວິຄິຕະກະຖືກປະຫານ ໂລຫິຕະກະ ອັນນີ້ກໍບອກຢູ່ແລ້ວວ່າເລືອດ ປຸລຸວະກະໜອນ ອະທິກະກະດູກ ໄອ້ພວກນີ້ນີ້ເຮົາກໍຈື່ແລ້ວເດ້. ອັນນີ້ກໍຈື່ງ່າຍແລ້ວ ຄື້ນພອງເນາະ ສີຂຽວ ນ້ຳໜອງ ກໍຈື່ໄດ້ເດ້ ໄປຈື່ເພີ່ມກໍສີ່ໂຕນີ້ຊື່ໆ. ເຮົາກໍຕ້ອງພະຍາຍາມເຮັດແບບນັ້ນແຕ່ກ່ອນ. ຄັນເຮົາເບິ່ງມັນຫຼາຍໆ ແລ້ວເຮົາຈື່ຍາກ, ຄັນເຮົາເບິ່ງມັນໜ້ອຍລົງແລ້ວມັນຈື່ງ່າຍ. ຜ່ານເນາະ ອະສຸພະເນາະ. ແມ່ອອກ ຈິນດາລາ ອະສຸພະຄືຫຍັງ? ອະສຸພະຄືຄວາມບໍ່ງາມ. ການພິຈາລະນາຄວາມບໍ່ງາມເອີ້ນວ່າອະສຸພະ. ໃນທີ່ນີ້ ໃນສະມະຖະນີ້ ໝາຍເຖິງຊາກສົບ ໃນສະມະຖະນີ້ໄດ໋. ຄັນເພິ່ນໄປອະທິບາຍຢູ່ບ່ອນອື່ນ ເພິ່ນບອກອະສຸພະພາຍໃນ ອະສຸພະພາຍນອກ ອັນນັ້ນຕ້ອງໄຈ້ແຍກ. ອໍ ອະສຸພະພາຍໃນໝາຍເຖິງອາການ 32 ຂອງພວກເຮົາ, ອະສຸພະພາຍນອກຈຶ່ງໝາຍເຖິງຊາກສົບຄົນອື່ນ. ອະນຸສະຕິບາດນີ້ ອະນຸສະຕິ 10. ອະນຸສະຕິແປວ່າຫຍັງລະ? ສະຕິທີ່ລະລຶກເຖິງດຸໆ ເອີ້ນວ່າອະນຸສະຕິ ແປວ່າການຕາມລະລຶກ. ອະນຸສະຕິແປວ່າການຕາມລະລຶກ. ເອົາສະຕິເຂົ້າໄປຕາມລະລຶກຢູ່ດຸໆ ໃນສິ່ງໃດສິ່ງນັ້ນເອີ້ນວ່າອະນຸສະຕິ. ທັນບໍ່ແມ່ໝອນ? ບໍ່ແມ່ນອານຸໃດ ອະນຸເດີ. ເອົາອ່ານພ້ອມກັນຈັກລອບໜຶ່ງ. ອະນຸສະຕິ 10 ຢ່າງຄື ພຸດທານຸສະຕິ, ທຳມານຸສະຕິ, ສັງຄານຸສະຕິ, ສີລານຸສະຕິ, ຈາຄານຸສະຕິ, ເທວະຕານຸສະຕິ, ອຸປະສະມານຸສະຕິ, ມະລະນານຸສະຕິ, ກາຍະຄະຕາສະຕິ, ອານາປານະສະຕິ. ເບິ່ງດູນີ້ ແມ່ອອກນົກ, ອານາປານະສະຕິເປັນພຽງຢ່າງດຽວເອງໃນບັນດາກຳມະຖານ 40. ເປັນພຽງແຄ່ຢ່າງດຽວໃນ 40 ຢ່າງ ເຫັນບໍ່? ອີກບາດໜຶ່ງໄດ້ບໍ່? ອີກລອບໜຶ່ງເນາະ. ອະນຸສະຕິ 10 ຄື ພຸດທານຸສະຕິ, ທຳມານຸສະຕິ, ສັງຄານຸສະຕິ, ສີລານຸສະຕິ, ຈາຄານຸສະຕິ, ເທວະຕານຸສະຕິ, ອຸປະສະມານຸສະຕິ, ມະລະນານຸສະຕິ, ກາຍະຄະຕາສະຕິ, ອານາປານະສະຕິ. ຊື່ວ່າອະນຸສະຕິ 10. ນິງຈື່ບໍ່ນິງ? ຈື່ບໍ່ສອງລອບ? ຈັກລອບຈັ່ງຊິຈື່? ຮະ? ທ່ອງແລ້ວກໍຈື່. ກໍຊິທ່ອງຢູ່ວ່າລະ? ມັນມາຈາກຄຳວ່າອະນຸສະຕິ. ວ່າ ການຕາມລະລຶກເຖິງຄວາມສະຫງົບ ໝາຍເຖິງນິບພານ, ການນຶກເຖິງຄຸນຂອງນິບພານ. ອະນຸສະຕິນີ້ແປວ່າຕາມລະລຶກ, ສະຕິແປວ່າລະລຶກ, ອະນຸແປວ່າຕາມ, ຕາມ ຫຼືວ່າເນືອງໆ ແປວ່າເນືອງໆ ໄອ້ອະນຸໂຕເນີ້ຍ. ເອົາພຸດທະມາບາດນີ້ ພຸດທະມາບວກກັນນີ້ນະ ກໍເລີຍມີການເຮັດໂຕນີ້ເປັນສະຫຼະອາ ເອົາທະບວກອາກໍກາຍເປັນພຸດທານຸສະຕິ ພຸດທານຸສະຕິ ແປວ່າການຕາມລະລຶກເຖິງພະພຸດທະເຈົ້າ. ຄຳວ່າຕາມລະລຶກເຖິງພະພຸດທະເຈົ້າ ກໍໝາຍເຖິງການຕາມລະລຶກເຖິງຄຸນຂອງພະພຸດທະເຈົ້າ. ຟັງທັນບໍ່? ເນາະ ໜ້າຈະທັນເນາະ. ໂຕອື່ນຄືກັນໝົດເລີຍ. ທຳມານຸສະຕິ ກໍການຕາມລະລຶກເຖິງຄຸນຂອງພະທຳ. ສັງຄານຸສະຕິ ການຕາມລະລຶກເຖິງຄຸນຂອງພະສົງ. ສີລານຸສະຕິ ການຕາມລະລຶກເຖິງຄຸນຂອງສິນ. ສິນບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ເປັນຕົ້ນຫັ້ນນະ. ສິນຂອງໃຜລະ? ສິນຂອງເຮົາ. ເຮົາຮັກສາສິນດີແລ້ວ ຕາມລະລຶກເຖິງສິນ ມັນແຊ່ມຊື່ນໃຈ. ຈາຄານຸສະຕິ ການຕາມລະລຶກເຖິງທານ ທານທີ່ເຈົ້າໃຫ້ແລ້ວຫັ້ນນະ. ອັນມື້ນັ້ນເພິ່ນອະທິບາຍເລື່ອງຫຍັງເກາະ ໄປຟັງກັນຢູ່ງານກະຖິນນັ້ນນະ ອະທິບາຍເລື່ອງຂອງ ນັ້ນ ໝົດແລ້ວ. ເຂົາເຈົ້າຖາມກັນວ່າເຮັດແນວໃດທານຫັ້ນນະ ການຜູກພັນໃນຜົນຂອງທານກັບຈາຄານຸສະຕິ ມັນຊິບໍ່ຂັດກັນບໍ? ຈາຄານຸສະຕິນີ້ນະ ກັບຕາມລະລຶກເຖິງຜົນຂອງ ເຖິງທານນັ້ນ ມັນຂັດກັນບໍ່? ເພິ່ນຖາມກັນ. ຄວາມຈິງແລ້ວຈາຄານຸສະຕິນີ້ໝາຍເຖິງການຕາມລະລຶກຢູ່ດຸໆ ເຊິ່ງທານທີ່ຕົວເອງເຮັດດີແລ້ວ ບໍ່ແມ່ນວ່າຜູກພັນໃນຜົນຂອງທານ. ໄອ້ຜູກພັນໃນຜົນຂອງທານໝາຍເຖິງວ່າ ຂ້າພະເຈົ້າຈະໃຫ້ທານເພາະສິ່ງນີ້. ຂ້ອຍໃຫ້ແລ້ວ ຂ້ອຍຈະໄດ້ສະເຫວີຍຜົນຂອງມັນຢູ່ນີ້ຢູ່ຫັ້ນ. ອັນນັ້ນເອີ້ນວ່າຜູກພັນໃນຜົນຂອງທານ. ຕອນທີ່ເຈົ້າໃຫ້ ມັນບໍ່ໄດ້ກ່ຽວກັບຕອນເຈົ້າມາລະລຶກ. ເຂົ້າໃຈບໍ່? ຕອນເຈົ້າມາລະລຶກຄືຕອນນີ້ແຫຼະ ເຈົ້າເຮັດແລ້ວແຕ່ດົນແລ້ວ. ຕອນຜູກພັນໃນຜົນຂອງທານນັ້ນແມ່ນຕອນເຈົ້າກ່ອນຊິໃຫ້ພຸ້ນ. ເຂົ້າໃຈບໍ່? ກ່ອນເຈົ້າຊິໃຫ້ ເຈົ້າລະ ຂ້ອຍຊິໃຫ້ ເພາະວ່າມັນຈະເປັນປັດໄຈໃຫ້ຂ້ອຍໄດ້ເປັນນາງຟ້ານາງສະຫວັນເປັນຕົ້ນຫັ້ນນະ. ຕອນນັ້ນແມ່ນເອີ້ນວ່າເຈົ້າຜູກພັນໃນຜົນຂອງທານ. ແຕ່ວ່າຫຼັງຈາກເຈົ້າໃຫ້ທານໄປແລ້ວ ເຈົ້າມາຕາມລະລຶກວ່າ ໂອ້ ຂ້ອຍໃຫ້ທານດີແລ້ວເນາະ ເບິ່ງແມ້ ຄົນຂີ້ຖີ່ເປັນຈຳນວນຫຼວງຫຼາຍ ຂ້ອຍກັບໃຫ້ໄດ້. ຂ້ອຍຊື່ວ່າໄດ້ເຮັດຕາມປະຕິປະທາຂອງນັກປາດບັນດິດແລ້ວເນາະ. ຄົນອື່ນແມ້ມີຊັບຫຼວງຫຼາຍ ແຕ່ຖືກຄວາມຂີ້ຖີ່ຄອບງຳເຮັດບໍ່ໄດ້, ຂ້ອຍມີຊັບແມ້ເລັກນ້ອຍ ຂ້ອຍເຮັດໄດ້. ຄວາມແຊ່ມຊື່ນມັນເກີດຂຶ້ນ. ອາໄສຄວາມແຊ່ມຊື່ນຫັ້ນນະ ມັນໄປຂົ່ມນິວອນ. ເມື່ອມັນຂົ່ມນິວອນແລ້ວ ນິວອນບໍ່ເກີດຂຶ້ນ, ແຕ່ມັນບໍ່ໄດ້ຊານພວກເນີ້ຍ, ບໍ່ໄດ້ຊານເດ້. ເອົາແຄ່ຄວາມປື້ມປີຕິແຫຼະ, ໃສ່ປີຕິນັ້ນເປັນບາດ. ນີ້ ເທວະຕານຸສະຕິ. ເທວະຕານຸສະຕິແປວ່າຫຍັງນິງ? ຄິດຮອດຜູ້ບ່າວເທວະດາຈັ່ງຊີ້ບໍ? ບໍ່ແມ່ນເນາະ. ລະລຶກເຖິງເທວະດາ ວ່າພວກເທວະດານີ້ນະ ມີອີ່ຫຍັງຈຶ່ງມາເກີດເປັນເທວະດາ? ມີສັດທາ ສີນ ສຸຕະ ຈາຄະ ປັນຍາອັນໃດ? ຂ້ອຍກໍມີເໝືອນກັບເຂົາ. ຂ້ອຍເອງກໍມີຄືກັນ. ເອົາຄຸນຂອງເທວະດາທີ່ເຂົາໄປເປັນເທວະດານະ ເຂົາໄປເປັນເທວະດາຍ້ອນຄຸນຫຍັງ? ແມ້ເຮົາກໍມີຢູ່ໃນຕົວເອງ, ມັນກໍເກີດຄວາມແຊ່ມຊື່ນໃຈ, ປີຕິປາໂມດກໍເກີດຂຶ້ນໄດ້. ອຸປະສະມານຸສະຕິກໍຄືການຕາມລະລຶກເຖິງຄວາມສະຫງົບ, ຄືຄຸນຂອງນິບພານໂດຍຕົງ ອັນນີ້ ຄຸນຂອງນິບພານໂດຍຕົງ. ຄວາມຈິງແລ້ວທຳມານຸສະຕິກໍມີຢູ່ແລ້ວ, ແຕ່ວ່າພິເສດ ແຍກອອກມາສະເພາະນິບພານເນາະ. ຄຸນຂອງທຳມີ 10 ປະການ, ບໍ່ ຂໍອະໄພ ມີຫົກປະການ ແຕ່ມີ 10 ຢ່າງ. ມະລະນານຸສະຕິບາດນີ້ ມະລະນານຸສະຕິກໍຄືການຕາມລະລຶກເຖິງຄວາມຕາຍ, ຄິດຮອດຄວາມຕາຍ. ເມື່ອຄິດຮອດຄວາມຕາຍແລ້ວມັນບໍ່ປະໝາດ, ສະຕິມັນກໍຕັ້ງໝັ້ນໄດ້. ເມື່ອສະຕິຕັ້ງໝັ້ນເກີດຂຶ້ນ ກໍສາມາດຈະເລີນວິປັດສະນາໄດ້. ສ່ວນກາຍະຄະຕາສະຕິກໍຄືການຕາມພິຈາລະນາກາຍ ໂດຍແຍກອອກມາເປັນອາການ 12 ຫັ້ນ. ບໍ່ແມ່ນແຍກເປັນທາດສີ່ເດ້, ບໍ່ແມ່ນເດ້, ຄົນລະເລື່ອງເດ້. ແຍກກາຍອອກມາໂດຍໃຫ້ເຫັນເປັນອາການ 12 ແຍກວ່າຜົມອອກມາ ຢູ່ບ່ອນໃດຜົມນີ້ນະ, ມັນຢູ່ບ່ອນໃດ? ມັນມີອີ່ຫຍັງໃນຜົມນີ້? ໂອ້ຍ ຈັກໂຕເຮົາບາງຄົນເນາະ, ຂີ້ລັງແຄ ສົ່ງກິ່ນເໝັນ ແມ່ນບໍ່? ຜູ້ບ່າວກັບຜູ້ສາວເພິ່ນຄິດຮອດກັນ ອາບນ້ຳດຸໆ ສະຜົມດຸໆ ໄປຫອມຜົມກໍ ໂອ້ຍ ຫອມຫຼາຍ. ບາດແຕ່ງງານກັນໄປດົນເຂົ້າດົນເຂົ້າ ເລີ່ມເໝັນແລ້ວ ຜົມກໍບໍ່ລາ ໄປດົມມັນກໍໄດ້ ວ້າຍ ກະສະຜົມໄດ້ແມ່ ເພິ່ນວ່າ. ບໍ່ຄືຕອນນັ້ນເດ້ເນາະ. ເໝັນບໍ່? ສົ່ງກິ່ນເໝັນບໍ່ປົກກະຕິນີ້? ເໝັນເນາະ. ແຕ່ຕອນນັ້ນກໍເໝືອນຫອມໄປເບິດ ຜູ້ບ່າວຜູ້ສາວເດ້ ຮັກກັນໃໝ່ໆ. ເບິ່ງດູເສັ້ນຫງອກກໍມີ ເສັ້ນແຕກປາຍກໍມີບໍ່? ຫງອກຫຼືຍັງແມ່ອອກ ຜິວພັນ? ໃກ້ຊິໝົດຫົວແລ້ວ. ສະນັ້ນເຮົາແຍກອອກມາເລີຍ ຜົມຢູ່ບ່ອນໃດ ສັນຖານມັນເປັນແບບໃດ, ຂົນມັນຢູ່ບ່ອນໃດ ສັນຖານເປັນແບບໃດ, ຕັ້ງຢູ່ບ່ອນໃດເນາະ. ເລັບເດ້ ມັນຢູ່ບ່ອນໃດ, ມັນມີອີ່ຫຍັງໃດທີ່ເປື້ອນເປິະໃນເລັບນີ້ນະ? ເບິ່ງ ໂອ້ຍ ຄັນບໍ່ໄດ້ລ້າງນີ້ຮອດມື້ໜຶ່ງແລ້ວມັນເຕັມເນາະ, ໄປເກົານີ້ເກົາຫັ້ນແມ່ນບໍ່? ແບັກທີລົງທີເລຍ ສົ່ງກິ່ນເໝັນອີກຕ່າງຫາກ. ແຂ້ວເດ້ ເປັນທີ່ຕັ້ງຢູ່ບ່ອນໃດ ທີ່ຕັ້ງຂອງມັນ? ມີອີ່ຫຍັງຍຳແຂ້ວນີ້? ຈັກຂີ້ອີ່ຫຍັງ ຕໍ່ຂີ້ອີ່ຫຍັງເນາະ. ບາງເທື່ອຍິ້ມບັກດີໆ ຍິ້ມໃສ່ໝູ່ວ່າ ໂອ້ຍ ຂີ້ແຂ້ວຕິດຢູ່ ແມ່ນບໍ່? ໃຫ້ເຫັນມັນເປັນໂທດແບບນີ້. ໜັງເດ້ ໜັງກໍມີແຕ່ຂີ້ເຫື່ອຂີ້ໄຄ ສົ່ງກິ່ນເໝັນ, ບາງເທື່ອກໍໜັງລອກ ບາງເທື່ອກໍໜັງຕາຍເນາະ. ຜິວເໝັນແມ່ນບໍ່? ຢູ່ທົ່ວຮ່າງກາຍເຮົາກໍພິຈາລະນາເຫັນ. ຊີ້ນເດ້ຢູ່ບ່ອນໃດ? ເອັນເດ້ຢູ່ບ່ອນໃດ? ກະດູກເດ້ຢູ່ບ່ອນໃດ? ຄັນແຍກອອກມາໝົດ ເຮົາຈະບໍ່ມີລາຄະຕັນຫາເລີຍ. ຕັນຫາມັນຈະບໍ່ເກີດຂຶ້ນ. ສະນັ້ນຜູ້ມີລາຄະຕັນຫາຫຼາຍນີ້ ຕ້ອງພິຈາລະນາໂຕນີ້ ມັນຈະຫາຍເນາະ. ສ່ວນອານາປານະສະຕິ ອັນນີ້ແນ່ນອນ. ອານາປານະສະຕິນີ້ກະ ຊື່ກໍບອກແລ້ວວ່າລົມເຂົ້າລົມອອກ. ການພິຈາລະນາລົມເຂົ້າລົມອອກນັ້ນແຫຼະ, ແຕ່ບໍ່ໄດ້ໄປພິຈາລະນາວ່າມັນເປັນອີ່ຫຍັງ, ແຄ່ລະລຶກຕາມມັນວ່າ ມັນເຂົ້າກໍຮູ້ວ່າມັນເຂົ້າ, ມັນອອກກໍຮູ້ວ່າມັນອອກ, ມັນສັ້ນມັນຍາວກໍຮູ້ວ່າມັນສັ້ນມັນຍາວ. ໄອ້ຂັ້ນຕອນແບບນີ້ນີ້ເອີ້ນວ່າສະມະຖະ. ຂັ້ນຕອນເຈົ້າເອົາລົມໄປພິຈາລະນາເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາແລ້ວ ມັນເປັນວິປັດສະນາແລ້ວ. ມັນຄົນລະອັນກັນ. ສະນັ້ນເຮົາກຳລັງເວົ້າເລື່ອງຂອງສະມະຖະ, ເຮົາກໍເລີຍຕ້ອງເວົ້າເລື່ອງຂອງການເຮັດໃຫ້ເປັນສະມາທິ. ຄັນຈິດເຈົ້າຕາມຢູ່ໃນລົມຫາຍໃຈນີ້ນະ ເຂົ້າ ບໍ່ແມ່ນຕາມມັນອອກໄປ, ບໍ່ແມ່ນຕາມມັນເຂົ້າມາພີ້, ບໍ່ແມ່ນ. ຕາມຮູ້ໝາຍເຖິງວ່າຮູ້ວ່າມັນມາກະທົບຢູ່ບ່ອນໃດ, ແລ້ວຄັນມັນກະທົບດົນເອີ້ນວ່າຫາຍໃຈຍາວ, ຄັນກະທົບບຶດດຽວຫາຍໃຈສັ້ນ. ໃຫ້ເຮົາລະລຶກຮູ້ແຕ່ສ່ຳນີ້. ການລະລຶກຮູ້ສ່ຳນີ້ເອີ້ນວ່າອານາປານະສະຕິກຳມະຖານ ປະເພດສະມະຖະນີ້. ຜ່ານບໍ່? ເອົາ ຜ່ານແລ້ວພ້ອມກັນ, ບໍ່ຕ້ອງເບິ່ງປຶ້ມກໍໄດ້. ໄດ້ບໍ່? ເອົາກັນ. ພຸດທານຸສະຕິ ທຳມານຸສະຕິ ສັງຄານຸສະຕິ ສີລານຸສະຕິ ຈາຄານຸສະຕິ ເທວະຕານຸສະຕິ. ກາຍະຄະຕາສະຕິ ອານາປານະສະຕິ. ຈື່ຍາກບໍ່? ໃຄຄົນເມື່ອກີ້ຫຼາຍບໍ່? ເອົາ 30 ຢ່າງຜ່ານໄປແລ້ວ. ມາເບິ່ງອັບປະມັນຍາສີ່ບາດນີ້. ອັບປະມັນຍາ ແປວ່າບໍ່ມີປະມານ. ແມ່ນຫຍັງບໍ່ມີປະມານ? ມີສັດອັນເປັນອາລົມນັ້ນບໍ່ມີປະມານ. ມີສັດບໍ່ມີປະມານເປັນອາລົມ. ມີສັດບໍ່ມີປະມານເປັນອາລົມ ເອີ້ນວ່າອັບປະມັນຍາ. ມີຢູ່ສີ່ຢ່າງ. ແມ່ອອກນີ້ ສີ່ຢ່າງຄືຫຍັງແດ່? ຄືຫຍັງແດ່? ແມ່ ສັນຍາອີກແລ້ວ. ເຮັດຈັ່ງໃດພວກເຮົາຈັ່ງຊິຢູ່ນຳກັນ? ແມ່ນ ພົມວິຫານສີ່ນັ້ນແຫຼະ, ແຕ່ເອີ້ນອີກຊື່ໜຶ່ງອັບປະມັນຍາ. ເປັນຫຍັງເພິ່ນບໍ່ເວົ້າວ່າພົມວິຫານສີ່? ຍ້ອນເພິ່ນຢາກໃຫ້ຮູ້ຫຼາຍຊື່. ເວລາເຮົາໄປອ່ານໃນພະໄຕປິດົກ ຫາກເພິ່ນໃຊ້ຊື່ນີ້ຂຶ້ນມາກໍໃຫ້ເຮົາຮູ້. ເອົາສາມລອບເບິ່ງດູ. ເມດຕາ ກະລຸນາ ມຸທິຕາ ອຸເປກຂາ. ເມດຕາ ກະລຸນາ ມຸທິຕາ ອຸເປກຂາ. ເມດຕາ ກະລຸນາ ມຸທິຕາ ອຸເບກຂາ. ຊື່ວ່າອັບປະມັນຍາ ເພາະມີສັດບໍ່ມີປະມານເປັນອາລົມ. ສາມາດຈະເລີນໃຫ້ກັບຄົນທຸກຄົນ ສັດທຸກສັດໄດ້. ສົມມຸດວ່າແມ່ອອກໝໍນີ້ ມື້ນັ້ນເນາະ ເຂົາເຈົ້ານິມົນໄປສັນສຸກີ້ເນາະ ນີ້ເນາະ ຂີ້ກະເດືອນຕາຍເຕັມຢູ່ໜ້າ ບໍ່ແມ່ນຕາຍ ມັນດີ້ນນະ ມັນຮ້ອນຢູ່ອັນໜ້າທາງເຂົ້າ. ເຮົາກໍບໍ່ໄດ້ຫຍັງດອກ ເຮົານະ. ຄັນສະຕິສຳປະຊັນຍະມັນເກີດຂຶ້ນ ຊິເຫັນ ໂອ້ ຂີ້ກະເດືອນພວກນີ້ມັນທຸກເນາະ ຂໍໃຫ້ພົ້ນຈາກທຸກຊະເດີ ກະລຸນາມັນກໍຈະມາແມ່ນບໍ່? ຫຼືວ່າອຸເບກຂາມັນກໍຈະມາວ່າ ສັດທັງຫຼາຍມີກຳເປັນຂອງຂອງຕົນເນາະ ເປັນແບບນີ້ເນາະ. ເບິ່ງແມ້ນີ້ ຢູ່ຊື່ໆກໍຂຶ້ນມາຕາຍ. ເອີ້ນຂີ້ກະເດືອນຕາຍແດດ. ຈະໃຫ້ເຮົາໄປຕາມຊ່ອຍໝົດນະ ຄົງຊິບໍ່ໄດ້ເນາະ. ກໍຕ້ອງໄດ້ຈະເລີນອຸເບກຂານຳວ່າ ເຮົາຊ່ອຍບໍ່ໄດ້ດອກ. ຄັນບໍ່ຕາຍແບບນີ້ກໍຕ້ອງໄປເລືອຕາຍຢູ່ປ່າຫຍ້າອັນນັ້ນຄືເກົ່າແຫຼະ. ກໍແບບນັ້ນແຫຼະ ກໍຕ້ອງໄດ້ໃສ່ໃຈໄວ້ນີ້ ອັນເຮົາຊ່ອຍບໍ່ໄດ້ກໍໄດ້ ແມ່ນບໍ່? ເມດຕາແປວ່າຫຍັງ? ເມດຕາ ຄວາມເປັນເໝືອນມິດ. ແມ່ນຫຍັງຄວາມເປັນເໝືອນມິດ ແມ່ອອກນົກ? ຊັງກັນບໍ່ ມິດກັນ? ແມ່ນຫຍັງລະບັດນີ້? ຮັກແພງ. ເມດຕາຈຶ່ງໝາຍເຖິງຄວາມຮັກແພງ. ຮັກແພງແບບໃດລະ? ຮັກແພງນີ້ຄືບໍ່ຕ້ອງປາດຖະໜາອີ່ຫຍັງຈາກເຂົາ, ປາດຖະໜາແຕ່ໄປໃຫ້ເຂົາ. ອັນຈະເລີນເມດຕາແທ້ໆ ຄືບໍ່ຕ້ອງການຫຍັງຈາກເຂົາເດ້. ມີແຕ່ຢາກນຳຄວາມສຸກເຂົ້າໄປໃຫ້ເຂົາ. ຂໍໃຫ້ເຈົ້າມີຄວາມສຸກເດີ, ຂໍໃຫ້ເຈົ້າມີຄວາມສຸກເດີ. ມີຢູ່ບໍ່ແມ່ອອກ, ແມ່ອອກຜິວພັນ? ມີເມດຕາໃຫ້ຜົວຢູ່ບໍ່? ດີນະນີ້ ດີ. ແຕ່ກ່ອນເມດຕາບໍ່ຂຶ້ນເດ້ ມາຊຸມື້ນີ້ມີເມດຕາ. ເປັນຫຍັງຄືມາແຕ່ເຊົ້າ? ຈະຖາມເພິ່ນມື້ເຊົ້າ ພໍ່ອອກມາສົ່ງແຕ່ເຊົ້າ. ເອີຍ ດີເດ້ນີ້. ສະແດງວ່າແຜ່ເມດຕາໃຫ້ຜົວດີແລ້ວຊ່ວງນີ້. ເອົ້າ ດີໆໆ ເຮົາຕ້ອງມີໃຫ້ກັນເດ້. ຈະສາມີພັນລະຍາກໍຕາມ, ພໍ່ແມ່ລູກກໍຕາມ, ເພື່ອນມິດສະຫາຍກໍຕາມ, ແມ້ແຕ່ສັດຮ່ວມໂລກທຸກຄົນເລີຍ, ທຸກສັບພະສິ່ງເລີຍ. ເຮົາກໍມັກເວົ້າ ສັບເພ ສັດຕາ ແມ່ນບໍ່? ສັດທັງຫຼາຍທັງປວງ ແມ່ນບໍ່? ອະເວລາ ອະພະຍາປັດຊາ ອະນີຄາ ທີ່ພວກເຮົາເວົ້າກັນ. ບໍ່ແມ່ນເວົ້າລ້າໆເດ້, ເວົ້າແລ້ວໃຫ້ນຶກເຖິງເຂົາພ້ອມ ວ່າຂໍໃຫ້ເຂົາມີຄວາມສຸກ, ຂໍໃຫ້ເຂົາຢ່າມີທຸກເນາະ. ຄັນຊັ້ນເມດຕາຈຶ່ງໝາຍເຖິງການປາດຖະໜາດີ ຫຼື ມີຄວາມຮັກໃຫ້ຄົນອື່ນ ໃຫ້ເຂົາມີຄວາມສຸກ. ກະລຸນາ ເອີ້ນອີກຢ່າງໜຶ່ງວ່າກາລຸນ, ພາສາບ້ານເຮົາວ່າອີ່ດູ, ອີ່ດູກູນາ, ຄວາມອີ່ດູຕົນ, ສົງສານ. ສະແດງວ່າຜູ້ໃດນີ້ສົງສານໃຜ? ເຮົານີ້ສົງສານຄົນທີ່ເຂົາມີທຸກ. ເຂົາຈະທຸກແບບໃດກໍຢ່າ. ບາງຄົນນີ້ມີເງິນຫຼາຍ ເອີ້ນວ່າທຸກບໍ່? ບໍ່ເອີ້ນເນາະ ເລື່ອງເງິນເນາະ, ແຕ່ວ່າເຂົາກໍຍັງທຸກຢູ່ຫັ້ນນະ. ບາງຄົນນີ້ ໂອ້ຍ ມີເງິນຫຼາຍແລ້ວແຮ່ງທຸກ. ທຸກຍ້ອນຫຍັງລະ? ຜົວມີກິກຫຼາຍເນາະ ແມ່ພົງພອນເນາະ. ບາງມື້ນີ້ບໍ່ໄດ້ນອນ ສັ່ງໃຫ້ຄົນນຳແນວນີ້ແນວນັ້ນ. ໂອ້ ມັນຄືທຸກແທ້. ເຮົາສາມາດຈະເລີນກະລຸນາກັບເຂົາໄດ້. ໂອ້ ເຈົ້າມີທຸກເນາະ, ຂໍໃຫ້ເຈົ້າພົ້ນທຸກ. ບາງເທື່ອຄົນລວຍໆມັກດ່າໝູ່, ມັກເອົາປຽບໝູ່. ເຮົາກໍຈະເລີນກະລຸນາເຂົາໄດ້ວ່າ ໂອ້ ເຈົ້າຕ້ອງເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກເນາະ, ເຈົ້າຕ້ອງປະສົບທຸກເນາະ, ຂໍໃຫ້ເຈົ້າຢ່າປະສົບທຸກເລີຍເດີ. ຄັນເຮົາຮຽນເຮົາຮູ້ມາແລ້ວ ເຮົາຈະສາມາດຈະເລີນກະລຸນາກັບທຸກສັບພະສິ່ງເລີຍ. ເຫັນຄົນກຳລັງກິນເຂົ້າແຊບໆ ອີ່ຫຍັງເປັນ ທັງໆທີ່ຈະຄົນມີມຸທິຕາ ແມ່ນບໍ່? ເຮົາສາມາດຈະເລີນກະລຸນາໄດ້ວ່າ ໂອ້ ເຈົ້າບໍ່ພົ້ນຈາກສັງສາລະວັດນີ້ເນາະ, ເຈົ້າຕິດໃນລົດຊາດອາຫານແຊບໆນັ້ນ, ເຈົ້າຈະຕ້ອງວຽນວ່າຍໃນສັງສາລະວັດອັນເປັນທຸກນີ້ເນາະ. ຂໍໃຫ້ເຈົ້າພົ້ນທຸກຊະເດີ, ຢ່າມີທຸກອີກເລີຍ. ເນີ້ຍ ມັນສາມາດຈະເລີນໃຫ້ກັນໄດ້ໝົດ. ເປັນແບບໃດກໍສາມາດຈະເລີນກະລຸນາໄດ້ນະ. ມຸທິຕາ ບາດນີ້ ມຸທິຕານີ້ນະ ແປວ່າໂມທະນາອັນດຽວກັນ. ມຸທິຕາກັບໂມທະນາອັນດຽວກັນ. ແມ່ອອກໝອນເອົາໄປໃຊ້ບໍ່ຖືກດຽວນີ້. ຂ້ອຍຂໍໂມທະນາທານນຳເຈົ້າເດີ ເພິ່ນວ່າ. ຈັບເງິນ 10,000 ກີບ ເຂົ້າສານຖົງໜຶ່ງ ດອກໄມ້ຄູ່ໜຶ່ງ ສົມມຸດເນາະ ເອົາໄປເຮືອນດີ ໂມທະນາບຸນນຳເຈົ້າ. ບໍ່ຖືກ. ໃຊ້ຄຳວ່າໂມທະນາບໍ່ຖືກ. ຂ້ອຍເຮັດບຸນນຳເຈົ້າເດີ ຖືກ. ຂ້ອຍຂໍຮ່ວມບຸນນຳເຈົ້າເດີ ຖືກ. ຄັນວ່າໂມທະນາຄືເຈົ້າເຮັດດີແລ້ວ ແລ້ວຂ້ອຍສາທຸການນຳ ເອີ້ນວ່າໂມທະນາ ຫຼືວ່າອະນຸໂມທະນາອັນດຽວກັນ. ໂມທະນາກັບອະນຸໂມທະນານີ້ນະ ເຊັ່ນດຽວກັນ ມຸທິຕາກັບໂມທະນາ ຫຼືອະນຸໂມທະນາອັນດຽວກັນເລີຍ. ຊື່ນຊົມໃນຄວາມດີຂອງໝູ່, ໝູ່ປະສົບຄວາມສຸກ ປະສົບຄວາມຈະເລີນ ດີໃຈນຳ. ເຄີຍບໍ່? ແມ່ອອກນິງ ໝູ່ປະກອບທຸລະກິດການງານ ແລະ ປະສົບຄວາມຈະເລີນນີ້ ເຄີຍບໍ່ມຸທິຕານຳໝູ່? ຈັກເທື່ອ? ໂອ້ ດີແທ້ຊັ້ນນະ. ແຕ່ບາງເທື່ອກໍບໍ່ມາຄືກັນແມ່ນບໍ່? ບາງເທື່ອກໍ ໂອ້ຍ ຂ້ານ້ອຍຄືບໍ່ຖືກເລກຈັກເທື່ອ ເອົາຄືຖືກເອົາ ຖືກເອົາ ສະແດງວ່າໂມທະນາບໍ່ມີ ມຸທິຕາບໍ່ມີເນາະ. ສຸດທ້າຍແມ່ນຫຍັງລະ? ອຸເບກຂາ. ອຸເບກຂາ ຫຼື ອຸເປກຂາເດີ ຕາມບາລີ ອຸເປກຂາ. ເຮົາມາອ່ານພາສາບ້ານເຮົາ ອຸເປກຂານັ້ນແຫຼະ ແປວ່າການເຂົ້າໄປເພັ່ງ ເພັ່ງແບບເປັນກາງໆ ບໍ່ນ້ອມສຸກເຂົ້າໄປໃຫ້ ບໍ່ນ້ອມທຸກ ບໍ່ນ້ອມໄປຫາສຸກ ບໍ່ນ້ອມໄປຫາທຸກຂອງເຂົາ. ໃສ່ໃຈວ່າ ເຂົາມີກຳເປັນຂອງຂອງເຂົາ ເຮົາມີກຳເປັນຂອງຂອງເຮົາ ໂລກເປັນໄປຕາມກຳເນາະ. ແບບນີ້ ຖ້າເປັນກາງໆ ບາງທີເຮົາຢາກຊ່ອຍໝູ່ຫຼາຍ ເຮົາຊ່ອຍບໍ່ໄດ້ ເຮົາທຸກ ເຫັນບໍ່? ເຮົາກໍຕ້ອງວາງອຸເບກຂາເດ້ບາງຄັ້ງ. ບາງເທື່ອນີ້ເຮົາເອົາສຸກເຂົ້າໄປໃຫ້ເຂົາບໍ່ໄດ້ດອກ ໄອ້ຄົນທີ່ເຮົາຊັງນີ້ນະ ເຮົາກໍຕ້ອງວາງເປັນກາງໆເດ້ ເປັນໄປຕາມກຳ ເຫັນບໍ່? ສະນັ້ນເມດຕານີ້ນະ ອາລົມຂອງມັນຄື ປິຍະມະນາປະ ປິຍະມະນາປະບຸກຄົນ ຄືຄົນຜູ້ເປັນທີ່ຮັກ. ຄັນບໍ່ເຫັນຄົນຜູ້ເປັນທີ່ຮັກ ນຶກເຖິງຄົນຜູ້ເປັນທີ່ຮັກບໍ່ໄດ້ ຈະເລີນເມດຕາບໍ່ໄດ້. ກະລຸນາ ທຸກຂີຕະສັດ ແມ່ນຫຍັງທຸກຂີຕະສັດ ແມ່ອອກນົກ? ຄົນຕົກທຸກ ຕ້ອງເຫັນທຸກຂອງເຂົາໃຫ້ໄດ້ ຈັ່ງຄ່ອຍເກີດກະລຸນາໄດ້ເນາະ. ບໍ່ແມ່ນໄປເຫັນຄົນທຸກ ຄົນລຳບາກ ໂອ້ຍ ຈະແມ່ນຂ້ອຍເມດຕາ ເມດຕາ ເພິ່ນວ່າ. ຖືກບໍ່ແບບນີ້? ບໍ່ຖືກ. ເມດຕາບໍ່ມີຕອນເຫັນເຂົາທຸກນະ ກະລຸນາບໍ່ໄດ້ເກີດຂຶ້ນ ມັນສະເທືອນໃຈ. ມຸທິຕາ ບາດນີ້ ສຸຂີຕະສັດ ສັດຜູ້ເຖິງສຸກ ອັນນີ້ ເຂົາກຳລັງໄດ້ດີມີສຸກ ເຂົາກຳລັງໄດ້ລາບຍົດສັນລະເສີນ ເຂົາກຳລັງມີຄົນກາບໄຫວ້ສັກກາລະບູຊາ. ໂອ້ ໂຕນີ້ຍາກອີ່ຫຼີເດ້ ໂຕນີ້ຍາກເດີ. ເພາະຄົນເຮົາຊຸມື້ມັນມີຄວາມແຂ່ງໄດ້ແຂ່ງດີເນາະ ມີຄວາມແຂ່ງໄດ້ ມີຄວາມແຂ່ງດີ ມີຄວາມອິດສາລິດສະຫຍາ. ຢ່າເວົ້າຜູ້ອື່ນນະ ຜູ້ໄປວັດຊຸມື້ນີ້ກໍເອົາກັນໃຫຍ່ເຕີບຢູ່ນັ້ນນີ້ນະ ແມ່ນບໍ່? ນີ້ ແມ່ນຫຼືບໍ່ແມ່ນ? ບໍ່ກ່ຽວດອກ ຄັນບໍ່ສົນໃຈໜ້າຕາບໍ່ເປັນແບບນີ້. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ຕອນນີ້ນີ້ເວົ້າໄດ້ເດ້ນີ້ ຕອນເອົາມາໃຫ້ແທ້ນີ້ ໂອ້ຍ ເບິ່ງເພິ່ນກັດແຂ້ວກອດໆໆໆ ຍ່າງບິດກົ້ນປຶບໆໆໆໄປພຸ້ນ ບາງຄົນເນາະ ແມ່ນບໍ່? ຢາກຮ້າຍໝູ່ຫັ້ນນະ ເຫັນໝູ່ໄດ້ດີແລ້ວເຫຼືອໃຈ ມັນເດືອດ ໃຈມັນເດືອດ ມັນກໍ່ໃຫ້ຄວາມໂກດເກີດມາອີກ ບໍ່ພໍໃຈເວລາເຂົາໄດ້ດີ. ເອົາ ສົມມຸດຄົນເຂົ້າໄປຫາເຂົາຫຼາຍ ເອົາອີກແລ້ວເຮົານີ້ ມັນບໍ່ພໍໃຈ ເຫັນບໍ່? ມັນບໍ່ພໍໃຈທີ່ຄົນໄປຫາເຂົາຫຼາຍ. ເອົາ ສົມມຸດວ່າຄູບາອາຈານກໍ ອູ້ຍ ໄປເອົາແຕ່ອົກແຕ່ໃຈເຂົາອີກແລ້ວ ເລີ່ມອິດສາອີກແລ້ວ ແມ່ນບໍ່ນີ້? ບໍ່ຕ້ອງຕອບວ່າໄດ້ແມ່ນຫຼືບໍ່ແມ່ນເດີ ແຕ່ວ່າມັນເກີດຂຶ້ນໃນໃຈຂອງເຮົາທຸກຄົນໄດ້ ແມ່ນບໍ່ແມ່ອອກນົກ? ເອົາ ອີ່ຫຼີເດ້ ອີ່ຫຼີ. ມັນເປັນປົກກະຕິຂອງມັນ. ສະນັ້ນນີ້ນະ ເຮົາຈະຈະເລີນມຸທິຕາໄດ້ ມັນຕ້ອງເຫັນຄວາມສຸກຂອງເຂົາໄດ້ ແລະ ຕ້ອງກຳຈັດຄວາມອິດສາໄດ້. ຄັນມັນເກີດຂຶ້ນ ຄວາມອິດສາຈະຫາຍ. ຄັນຄົນທີ່ຈະເລີນມຸທິຕາດຸໆ ມຸທິຕາດຸໆນີ້ຈະບໍ່ອິດສາໃຜ ບໍ່ແຂ່ງໄດ້ແຂ່ງດີກັບໃຜ ເພິ່ນນີ້. ຄັນໂຕນີ້ຫາຍແມ່ນຫຍຸ້ງລະ ເລີ່ມຫຍຸ້ງລະ ເຂົ້າວັດຊຸມື້ກໍບໍ່ໄຫວລະ ທຸກ ເຫັນໝູ່ເຮັດດີກວ່າຕົວເອງບໍ່ໄດ້ ຈັ່ງຊີ້ ເດີ ແມ່ອອກແຜວເດີ. ອຸເບກຂາເດ້ລະ ມີບຸກຄົນຜູ້ເປັນກາງ ອັນນີ້ ມັດສະຕະບຸກຄົນ ຫຼື ບຸກຄົນຜູ້ເປັນກາງ. ເປັນໃດຜູ້ເປັນກາງ? ຄືບໍ່ໄດ້ນ້ອມເຂົ້າໄປເຖິງຄົນທີ່ຮັກ. ເຂົາບໍ່ແມ່ນທັງຄົນຮັກ ບໍ່ແມ່ນທັງຄົນຊັງອີ່ຫຍັງ ບໍ່ແມ່ນທັງຄົນທຸກ ຕົກທຸກ ບໍ່ແມ່ນທັງຄົນສຸກ ວາງໃຈເປັນກາງ. ອຸເບກຂາ. ທັງສີ່ປະການນີ້ເອີ້ນອີກຊື່ໜຶ່ງວ່າ ພົມວິຫານສີ່. ພົມວິຫານສີ່ ກໍຄືເຄື່ອງຢູ່ຂອງທ່ານຜູ້ປະເສີດສີ່ຢ່າງ. ໂດຍສ່ວນຫຼາຍແລ້ວ ຄຳວ່າຜູ້ປະເສີດກໍຄືຜູ້ເປັນພົມ ຜູ້ເປັນພົມ ເພິ່ນເລີຍບອກວ່າພົມວິຫານ ເຄື່ອງຢູ່ຂອງພົມ ຫຼື ເຄື່ອງຢູ່ຂອງຜູ້ປະເສີດ. ຈົບແລ້ວນີ້ ພົມວິຫານສີ່. ຕໍ່ໄປບັດນີ້ ອາຫານ ອາຫານບໍ ຫຼືເອີ້ນວ່າສັນຍານະ. ເອົາໂຕສຸດທ້າຍມາໃຫ້ພວກເຮົາຈື່ຊື່ເດ້. ໂຕເຕັມກໍຄື ອາຫາເລ ປະຕິກູລະສັນຍາ ການສຳຄັນວ່າເປັນປະຕິກູນໃນອາຫານ ຊື່ວ່າສັນຍາ. ການສຳຄັນໝັ້ນໝາຍໃນເລື່ອງສັນຍາ ສັນຍາໃນອາຫານນີ້ບໍ່ແມ່ນສັນຍາໃນອື່ນ. ໄປພິຈາລະນາອາຫານໂດຍຄວາມເປັນສິ່ງທີ່ສົກກະປົກໂສໂຄກ ສົກກະປົກໂສໂຄກແບບໃດ? ອັນນີ້ຍົກໃຫ້ເຫັນຊື່ໆ. ເວລາເຮົາກິນເຂົ້າໄປເປັນຈັ່ງໃດແມ່ໝອນ? ສົມມຸດວ່າເຝີຖ້ວຍນີ້ບໍ ຫຼືວ່າໄຂ່ປາຄາວຽນີ້ແພງບໍ່? ຈານປະມານເທົ່າໃດ? ເປັນແສນພຸ້ນລະ ຫຼາຍຮ້ອຍຫຼຽນ. ສົມມຸດເນາະ ຕອນທີ່ມັນຍັງຢູ່ໃນທາດແມ່ນບໍ່? ມັນກໍມີລາຄາດີເດ້ເນາະ ມີສີສັນງົດງາມ ເຂົາແຕ່ງ ຕັກເຂົ້າປາກປຶບ ຄຸກເຄົ້າກັບນ້ຳລາຍ ເອົາອອກມາອີກ ມີຜູ້ຊິກິນຕໍ່ບໍ່? ເປັນຫຍັງຈຶ່ງບໍ່ມີຜູ້ກິນຕໍ່? ປະຕິກູນແລ້ວ ເປື້ອນແລ້ວ ເຫັນບໍ່? ໄອ້ໂຕເອງເຮົາຍັງບໍ່ຢາກກິນຕໍ່ນະ ດຽວນີ້ແມ່ນບໍ່? ເພາະມັນໄປຄຸກເຄົ້າກັບນ້ຳລາຍຊື່ໆເດ້. ຫຍ້ຳ ເຈັບຄາງກັບອັນນັ້ນ ອັນຫຍ້ຳມັນກໍໄດ້ ລົງເຂົ້າໄປ ເສມຫະມາອຸ້ມເອົາເລີຍບັດນີ້. ເສມຫະຫັ້ນນະ ພວກເມືອກຫັ້ນນະ ເມືອກທາງໃນນີ້ອຸ້ມເອົາ ອຸ້ມໄຫຼລົງໄປກັບເມືອກ ໄປຮອດທ້ອງ ໄຟທາດມາບົດ ໄຟທາດນັ້ນນະ ມາບົດ ບົດມຸ່ນກະຈາຍ ສົ່ງກິ່ນເໝັນບັດນີ້. ຄັນບໍ່ໄດ້ຖ່າຍມື້ໜຶ່ງກໍສ່ຳມື້ໜຶ່ງຫັ້ນແຫຼະ ຄັນບໍ່ໄດ້ຖ່າຍສອງມື້ ໂອ້ຍ ມັນອອກມາທາງປາກເດ້ ອອກມາທາງ ມັນຖ່າຍລົມອອກມາເນາະ ເປັນຈັ່ງໃດ? ໂອ້ ບໍ່ເພິ່ງປະສົງແຫຼະ. ຄັນສາມສີ່ມື້ເຂົ້າໄປເດ້ ບໍ່ໄດ້ຖ່າຍອະ ເໝັນໄປກວ່າຫັ້ນ. ສຸດທ້າຍຖ່າຍອອກມາ ຈົບ ໄຂ່ປາຄາວຽ ລາຄາເປັນຫຼາຍໝື່ນຫຼາຍແສນ. ສ່ຳນັ້ນເນາະ ປະໂຫຍດຂອງມັນເນາະ. ນີ້ ໃຫ້ຄັນເຮົາພິຈາລະນາແບບນີ້ແຫຼະ ດີກະສັນ ບໍ່ດີກະສັນຂອງນີ້ນະ. ເພາະສັນເພື່ອໃຫ້ຮ່າງກາຍຕັ້ງຢູ່ໄດ້ ລາຄາແພງປານໃດກໍຕາມ ເຮັດໃຫ້ຮ່າງກາຍຕັ້ງຢູ່ໄດ້ເທົ່ານັ້ນ ແມ່ນບໍ່? ລາຄາຖືກປານໃດກໍຕາມ ເຮັດໃຫ້ຮ່າງກາຍຕັ້ງຢູ່ໄດ້ເທົ່ານັ້ນ. ເຮົາກໍເລີຍຈະບໍ່ເລືອກບັດນີ້ ມີອັນໃດກໍສັນອັນນັ້ນໄດ້ນະ. ຕັນຫາມັນກໍນ້ອຍລົງແມ່ໝອນ ປັນຍາມັນກໍເກີດຂຶ້ນດຸ. ແຕ່ດຽວນີ້ເບິ່ງແມ່ ເຮົາໄປສັນອາຫານ ໄປວັດໄປວາກໍຕາມ ໄປປະຕິບັດທຳກໍຕາມ ເລືອກແທ້ເລືອກວ່າ ກວ່າຈະໄດ້ເອົາລົງທາດ ແມ່ນບໍ່? ເອົາມາແລ້ວກໍຕ້ອງຈັດແຈງຢ່າງດີຈັ່ງຄ່ອຍສັນ. ສຸດທ້າຍແລ້ວມັນລົງກະເພາະໝົດນະນີ້ເອີຍ ມັນລົງມາຢູ່ກະເພາະນີ້ໝົດນະ. ມັນບໍ່ໄດ້ໄປຢູ່ສະໝອງສ່ວນໜຶ່ງ ອັນກິນເຂົ້າໄປເນາະ ມັນບໍ່ໄດ້ໄປຢູ່ໝາກຫົວໃຈສ່ວນໜຶ່ງ ບໍ່ ລົງກະເພາະ ຖືກໄຟທາດເຜົາໄໝ້ ສົ່ງກິ່ນເໝັນຄືກັນໝົດເລີຍ. ຄັນເຮົາພິຈາລະນາແບບນີ້ ອັນໃດກໍໄດ້ ອັນໃດກໍສັນໄດ້. ແຕ່ວ່າສີສັນກໍເປັນຕົວລໍ້ໃຫ້ເຮົາກິນແຊບຄືກັນເນາະ ລົດຊາດນີ້ນະ. ບາງເທື່ອກືນບໍ່ລົງ ອາດຕະມາ ຕອນທີ່ໄປອັນສີລັງກາ ກໍພະຍາຍາມພິຈາລະນາວ່າສັນພໍຢູ່ໄດ້ຄືກັນ ແຕ່ມັນເຄັມແຮງຫັ້ນນະ ມັນເຄັມແຮງຈົນເຮົາກິນບໍ່ໄດ້ ແຕ່ເຂົາສະບາຍ. ເຂົ້າກໍແຂງໆ ກິນໄດ້ແນວໃດ? ເຂົາລຶ້ງເນາະ ເອົາເຂົ້າອ່ອນໄປໃຫ້ເຂົາກິນ ເຂົາຄືຊິບໍ່ມັກຄືເຮົາ. ຈັ່ງຊັ້ນນະ ບາງທີເຮົາລຶ້ງ ເຮົາລຶ້ງອັນໃດ ເຮົາລະສັບປາຍະອັນນັ້ນ ອັນໄປແລ້ວມັນສະບາຍ. ແຕ່ຂອງເຂົານີ້ເຄັມ ກິນແລ້ວຕ້ອງກິນນ້ຳຕາມ ກິນແລ້ວຕ້ອງກິນນ້ຳຕາມ ເຮົານີ້ບໍ່ໄຫວ. ໂລກໄຕກໍຖາມຫາອີກຕ່າງຫາກບໍ່? ອັນນີ້ເອີ້ນວ່າຫຍັງນີ້? ສັນຍາ. ຊື່ເຕັມຂອງສັນຍາກໍຄື ອາຫາເລ ປະຕິກູລະສັນຍາ. ອາຫາເລ ກໍຄືໃນອາຫານ, ປະຕິກູລະ ຄວາມສົກກະປົກ, ຄວາມປະຕິກູນ, ຄວາມສຳຄັນໝັ້ນໝາຍວ່າເປັນປະຕິກູນໃນອາຫານ ຄືມັນສົກກະປົກໃນອາຫານເດ້, ເຫັນຄວາມບໍ່ງາມຂອງອາຫານ. ຈະຕຸທາຕຸວະວັດຖານ ເອີ້ນບາວະວັດຖານ ເພິ່ນເອົາຈະຕຸທາຕຸອອກໄປ. ການພິຈາລະນາທາດສີ່ນັ້ນແຫຼະ ເອີ້ນວ່າຈະຕຸທາຕຸວະວັດຖານ. ທາດສີ່ມີຫຍັງແດ່ຍິງ? ມັນບໍ່ແມ່ນທາດເຫຼັກ ທາດນັ້ນບໍ່ແມ່ນຕິ? ທາດດິນ ທາດນ້ຳ ທາດລົມ ທາດໄຟ. ການພິຈາລະນາແຍກທາດໃນກາຍເຮົານີ້ນະ ອອກມາວ່າ ຜົມ ຂົນ ເລັບ ແຂ້ວ ໜັງ ຊີ້ນ ເອັນ ກະດູກນີ້ເປັນພຽງທາດດິນ ມີລັກສະນະທາດດິນໜາແໜ້ນ ສົມມຸດຈັ່ງຊີ້ ຫຼືວ່າເລືອດ ນ້ຳລາຍ ນ້ຳມູກ ນ້ຳໜອງ ເປັນທາດນ້ຳໂດຍສ່ວນຫຼາຍເປັນຕົ້ນ. ຄວາມຮ້ອນທີ່ມັນເກີດຂຶ້ນກໍເປັນທາດໄຟເນາະ ລົມຜັກດັນໃນທ້ອງກໍຕາມ ລົມຫາຍໃຈເຂົ້າອອກເປັນຕົ້ນກໍຕາມ ເປັນທາດລົມປະມານນີ້. ສາມາດແຍກອອກໄດ້ວ່າອັນໃດເປັນທາດຫຍັງ. ຄັນເຮົາເຫັນໂດຍຄວາມເປັນທາດແລ້ວ ເຮົາກໍບໍ່ຍຶດຖືມັນແມ່ນບໍ່? ເຮົາກໍບໍ່ຍຶດຖືມັນ ຈິດໃຈມັນກໍສະຫງົບ. ກາມະສັນທະ ພະຍາບາດບໍ່ໄດ້. ສົມມຸດວ່າແມ່ອອກຈິນດາລາ ຊັງຜູ້ໃດຜູ້ໜຶ່ງ ຊັງອາຈານແຊມຊະ ບໍ່ຢາກເວົ້າໃຫ້ຜູ້ອື່ນ. ຄັນແມ່ອອກຈິນດາລາພິຈາລະນາແລ້ວ ອາຈານແຊມນີ້ເປັນຕາຊັງ ເວົ້າອີ່ຫຍັງກໍເປັນຕາຊັງ ສົມມຸດເນາະ ຢຸດຄວາມໂກດບໍ່ໄດ້. ແມ່ອອກຈິນດາລາກໍເລີຍພິຈາລະນາ ຊັງບ່ອນໃດລາວ? ລາວກໍທາດສີ່ນີ້ນາ ຊັງທາດດິນລາວຫັ້ນຫວາ? ຊັງທາດນ້ຳບໍ? ຫຼືວ່າຊັງທາດລົມ ຫຼືວ່າຊັງທາດໄຟ? ມັນໄດ້ເຫດຜົນຂຶ້ນມາຫາຍເດ້. ສະນັ້ນນິວອນມັນນັ້ນສະຫງົບລົງໄດ້ ຖ້າພິຈາລະນາທາດສີ່ແລ້ວ. ເອົາໄປຕໍ່ ອະຮູບສີ່ ບາດນີ້ມີຫຍັງແດ່? ອາກາສານັນຈາຍະຕະນະ, ວິນຍານັນຈາຍະຕະນະ, ອາກິນຈັນຍາຍະຕະນະ, ເນວະສັນຍານາສັນຍາຍະຕະນະ ຊື່ວ່າອະຮູບສີ່. ວິທີການຈະເລີນພວກນີ້ນີ້ນະ ເຈົ້າຕ້ອງຈະເລີນຮູບฌານມາກ່ອນໃຫ້ໄດ້ກ່ອນ. ໄດ້ຮູບฌານແລ້ວເຈົ້າຈຶ່ງສາມາດຈະເລີນພວກນີ້ຕໍ່ໄດ້. ອັນນີ້ພິເສດຂອງມັນເດີ້. ອີກຢ່າງໜຶ່ງ ເຈົ້າຢາກຈະເລີນອຸເບກຂາຈົນໄດ້ฌານນີ້ນະ ເຈົ້າຕ້ອງຈະເລີນເມດຕາ ກະລຸນາ ມຸທິຕາມາກ່ອນ. ຈົນໄດ້ฌານທີສີ່ແລ້ວ ອຸເບກຂາຈຶ່ງຄ່ອຍເປັນฌານທີຫ້າໄດ້. ຄັນໃນພະສູດກໍຄືເມດຕາ ກະລຸນາ ມຸທິຕາ ໄດ້ແຄ່ฌານສາມ ແລ້ວຄ່ອຍໃຊ້ມັນເປັນບາດຈະເລີນອຸເບກຂາເປັນฌານທີສີ່. ສະຫຼຸບງ່າຍໆກໍຄື ອະຮູບສີ່ເປັນฌານທີຫ້າ ອຸເບກຂາເປັນฌານທີຫ້າ ฌານທີຫ້າເທົ່ານັ້ນເພິ່ນນີ້. ສະແດງວ່າເຈົ້າຕ້ອງໄປຈະເລີນฌານປະຖົມມະฌານ ທຸຕິຍະฌານມາກ່ອນຕາມລຳດັບມັນເນາະ. ໂດຍສະເພາະອະຮູບฌານນີ້ນະ ເຈົ້າຕ້ອງຈະເລີນໄດ້ฌານທີສີ່ໃນຍະພະສູດ ໄດ້ฌານທີຫ້າໃນຍະອະພິທຳມາກ່ອນ ເຈົ້າຈຶ່ງສາມາດຈະເລີນฌານພວກນີ້ໄດ້. ຄັນຫາກບໍ່ສາມາດຈະເລີນກໍບໍ່ໄດ້. ແລະເພິ່ນອະທິບາຍໄວ້ວ່າ ແມ້ແຕ່ຈະຈະເລີນฌານມາກໍຕາມ ຕ້ອງເປັນກະສິນເກົ້າຢ່າງເທົ່ານັ້ນ. ເວັ້ນຫຍັງ? ເວັ້ນອາກາດກະສິນ. ເພາະອາກາສານັນຈາຍະຕະນະນີ້ນະ ແປວ່າການເພິກອາກາດ. ຈະເພິກອາກາດຕໍ່ອີກເທື່ອໜຶ່ງບໍ່ໄດ້ ມັນຕ້ອງເປັນຢ່າງອື່ນມາກ່ອນ ຈຶ່ງມາເພິກໃຫ້ເປັນອາກາດ. ອາກາດກະສິນຈຶ່ງບໍ່ສາມາດເປັນຖານໃນການຈະເລີນອະຮູບฌານໄດ້. ຟັງທັນບໍ່? ໜ້າຈະທັນເນາະ. ບໍ່ເກັດແບບໃດ? ຍັງບໍ່ເຂົ້າໃຈ? ບໍ່ເປັນຫຍັງ ເພາະເຮົາຈະມີຕໍ່ອີກເດ້. ອັນນີ້ນັ້ນຊື່ໆ. ສົມມຸດວ່າແມ່ອອກນົກນີ້ຈະເລີນອາກາດກະສິນຈົນໄດ້ฌານມາແລ້ວ ແມ່ອອກນົກກໍຕ້ອງໄປບໍລິກຳວ່າ ອາກາດ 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 ອາກາດຢູ່ຊີ້. ອາກາດທີ່ນັ້ນນະ ມັນກໍຈະເປັນເຫດໃຫ້ກະສິນເກີດຂຶ້ນ ແຕ່ເຈົ້າຈະໄປເພິກອາກາດອີກອອກເທື່ອໜຶ່ງນີ້ບໍ່ໄດ້. ຄັນເຈົ້າເພິກດິນອອກ ຖິ້ມການໃສ່ໃຈດິນໄປໃສ່ໃຈອາກາດໄດ້ ຖິ້ມການໃສ່ໃຈນ້ຳ ໃສ່ໃຈລົມ ໃສ່ໃຈສີ ໄປໃສ່ໃຈອາກາດໄດ້ ແຕ່ການເຈົ້າຈະໄປເພິກອາກາດໃຫ້ໄປໃສ່ໃຈອາກາດອີກ ມັນບໍ່ໄດ້. ເພິ່ນກໍເລີຍບອກວ່າອາກາດກະສິນນີ້ບໍ່ເປັນຖານຂອງອະຮູບฌານໄດ້. ທັນເນາະ? ເພາະວ່າອາກາສານັນຈາຍະຕະນະນີ້ນະ ສົມມຸດແມ່ອອກນົກນີ້ຈະເລີນກະສິນໝວດໃດໝວດໜຶ່ງມາກ່ອນທີ່ບໍ່ແມ່ນອາກາດ ຢາກມາຈະເລີນອາກາສານັນຈາຍະຕະນະ ແມ່ອອກນົກກໍຫ້າມໄປໃສ່ໃຈໂຕນີ້ແລ້ວ ໃສ່ໃຈໂຕນີ້ວ່າບໍ່ມີແລ້ວ ບັດນີ້ໄປຢ່າງອື່ນ. ໃຫ້ມັນບໍ່ມີຫຍັງ ໃຫ້ມັນເປັນອາກາດໄປເບິດ ມັນຈັ່ງຄ່ອຍຈະໄດ້ອາກາສານັນຈາຍະຕະນະໄດ້. ຄັນຍັງໄປໃສ່ໃຈອາກາດຢູ່ນີ້ນະ ໃຫ້ມັນເປັນອາກາດອື່ນອີກມັນບໍ່ໄດ້ ເພາະໂຕມັນເປັນອາກາດຢູ່ແລ້ວ. ໂອ້ ມື້ນີ້ອາຈານເລີ່ມເຈັບກະເພາະ ບໍ່ຮູ້ວ່າສັນນ້ຳໝາກກ້ຽງບໍ່ ຫຼືຫຍັງ ເຂົ້າໄປ. ອາຈານຈະຂໍຢຸດກ່ອນເນາະ ຂໍຢຸດກ່ອນ ຕອນບ່າຍຈັ່ງຄ່ອຍມາຕໍ່. ໃຊ້ສຽງແຮງໂພດບໍ່ ຫຼືຈັ່ງໃດເນາະ? ສະຫຼຸບກ່ອນ ມື້ນີ້ນີ້ນະ ເຮົາໄດ້ເວົ້າເລື່ອງຫຍັງ? ປະລິເສດ 9 ເວົ້າເລື່ອງຫຍັງ? ກຳມະຖານສັງຄະຫະ. ກຳມະຖານມີຈັກຢ່າງ? ສອງຢ່າງຄືຫຍັງແດ່? ສະມະຖະກຳມະຖານ ແລະ ວິປັດສະນາກຳມະຖານ. ກຳມະຖານນັ້ນແຫຼະ ຍັງເອີ້ນອີກຊື່ໜຶ່ງໄດ້ວ່າ ພາວະນາເນາະ ຄືສະມະຖະພາວະນາ ແລະ ວິປັດສະນາພາວະນາ. ວິປັດສະນາຄືຫຍັງ? ການຈະເລີນປັນຍາໃຫ້ເຫັນຫຍັງ? ເຫັນແຈ້ງໄຕລັກ ຄືບໍ່ທ່ຽງ ເປັນທຸກ ເປັນອະນັດຕາ ເຫັນແຈ້ງຄວາມຈິງນັ້ນເອງເນາະ. ອັນນີ້ເອີ້ນວ່າວິປັດສະນາ. ສ່ວນສະມະຖະເດ ຄວາມສະຫງົບນິວອນ ຄວາມສະຫງົບນິວອນ ອັນເປັນຂ້າເສິກຂອງກຸສົນ ເຫັນບໍ່? ສະມະຖະນັ້ນເພິ່ນແບ່ງອອກເປັນເຈັດໝວດໃຫຍ່ໆ ຄື ກະສິນ 10 ອະສຸພະ 10 ອະນຸສະຕິ 10 ອັບປະມັນຍາສີ່ ສັນຍາໜຶ່ງ ວະວັດຖານໜຶ່ງ ອະຮູບສີ່. ລາຍລະອຽດບໍ່ເວົ້າ ມັນຫຼາຍ. ຈະລິດຫົກແມ່ນບໍ່? ເຮົາຈະຮຽນຈະລິດຫົກຄືຫຍັງແດ່? ລາຄະ ໂທສະ ໂມຫະ ສັດທາ ພຸດທິ ວິຕົກ. ພາວະນາສາມຄື ບໍລິກຳ ອຸປະຈາລະ ອັບປະນາ. ນິມິດສາມຄື ບໍລິກຳ ອຸກຄະຫະ ແລະ ປະຕິພາຄະນິມິດ. ຕອນເຊົ້ານີ້ເທົ່ານີ້ກ່ອນ. ອະນຸໂມທະນາບຸນນຳທຸກຄົນທຸກທ່ານເດີ.